ອັນໂຕທີ່ວ່າອາຈານເວົ້າ ມີຄລິບໜຶ່ງທີ່ຂ້ານ້ອຍຟັງວ່າ ຂ້ານ້ອຍໄປໂຫຼດເບິ່ງ ເຮັດທຸກສິ່ງທຸກຢ່າງເພື່ອສະຫຼະຫັ້ນນະ ຄວາມໝາຍສະຫຼະໃນການສະຫຼະນີ້ ບໍ່ເອົາທຸກສິ່ງທຸກຢ່າງເລີຍບໍ? ແມ້ແຕ່ນັບເພື່ອນ ຍາດຕິພີ່ນ້ອງຫຍັງເລີຍບໍ ຫຼືວ່າຈັ່ງໃດກັນເນາະ? ສະຫຼະນີ້ມັນເປັນຂັ້ນຕອນຂອງການປະຕິບັດ ມັນເປັນວິທີປະຕິບັດ ແຕ່ສະຫຼະນີ້ມັນເປັນເຫດເດ້ ສະຫຼະນີ້ ສະຫຼະເປັນເຫດຊື່ໆ ເປັນເຫດໃຫ້ປ່ອຍວາງຫັ້ນນະ ເປັນເຫດໃຫ້ລະຄວາມຍຶດໝັ້ນຖືໝັ້ນໄດ້ ເປັນເຫດໃຫ້ບໍ່ທຸກ ແມ່ນບໍ່? ເມື່ອເຮົາສະຫຼະໄດ້ ເຮົາກໍຈະບໍ່ທຸກ. ສົມມຸດວ່າເຮົາມີນຳສິ່ງຂອງ ເຮົາສະຫຼະສິ່ງຂອງ ເຮົາກໍຈະບໍ່ທຸກເລື່ອງສິ່ງຂອງ. ເຮົາໄປມີນຳຄົນ ເມື່ອເຮົາສະຫຼະຄົນໄດ້ ເຮົາກໍຈະບໍ່ທຸກນຳຄົນ. ບາດນີ້ເມື່ອເຮົາມີອັດຕາຕົວຕົນ ເຮົາສະຫຼະອັດຕາຕົວຕົນເຮົາໄດ້ ເຮົາກໍຈະບໍ່ທຸກນຳອັດຕາຕົວຕົນ. ເມື່ອເຮົາສະຫຼະທັງໝົດໄດ້ ອັນນັ້ນຄືສະຫຼະອັດຕາຕົວຕົນ ອັດຕາຕົວຕົນນະຄືທັງໝົດ. ເມື່ອວ່າສະຫຼະໄດ້ ມັນກໍໄດ້ທຸກສິ່ງແຫຼະ ຄືຄວາມບໍ່ທຸກຫັ້ນແຫຼະ. ມັນກໍໄດ້ເຮັດຕາມຄຳສອນຂອງພະພຸດທະເຈົ້າ ເຂົ້າເຖິງຄຳສອນພະພຸດທະເຈົ້າຫັ້ນນະ ຈະສະຫຼະໄດ້ກໍໄດ້. ບັດຕົວສະຫຼະຕົວຕົນນີ້ເດ້ ຂ້ານ້ອຍ ມີວິທີທີ່ຈະອັນນີ້ບໍ່? ສະຫຼະນີ້ ວິທີທີ່ຈະສະຫຼະໄດ້ ກໍຕ້ອງອາໄສການຝຶກ ຂັ້ນຕອນຂອງການຝຶກ. ວິທີສະຫຼະທັງໝົດເລີຍ ຄືສິນ ສະມາທິ ປັນຍານະ ເປັນວິທີຂອງການສະຫຼະເລີຍ. ສະຫຼະທີ່ຖືກຕ້ອງນະ ມັນຕ້ອງສະຫຼະແບບນັ້ນ ໂດຍການອົດທົນບໍ ຫັກຫ້າມໃຈ ຂົ່ມໃຈ ບໍ່ໄປຕາມສິ່ງທີ່ເຮົາປາດຖະໜານະ ບໍ່ໄປຕາມກະແສຂອງໃຈທີ່ມັນຢາກຫັ້ນນະ ເຫັນແລ້ວມັນຢາກ ເຫັນມັນຢາກນີ້ ເຮົາລະບັງຄັບຝືນບໍ່ໃຫ້ໄປຕາມນັ້ນ ນີ້ມັນກໍເປັນວິທີສະຫຼະ. ເປັນການສັງລວມ ມັນກໍເປັນວິທີສະຫຼະ, ການຮັກສາສິນ ມັນກໍເປັນວິທີສະຫຼະ, ການນັ່ງສະມາທິ ມັນກໍເປັນວິທີສະຫຼະ, ການອົດທົນອົດກັ້ນ ງ່າຍໆ ຄຸນນະທຳທັງໝົດທີ່ເພິ່ນບັນຍັດໄວ້ ມັນເປັນວິທີສະຫຼະທັງໝົດ. ສະຫຼະເພື່ອຄວາມບໍ່ຍຶດໝັ້ນຖືໝັ້ນ ເພື່ອຄວາມບໍ່ທຸກ ເພື່ອນິບພານ ເພື່ອ ກໍວ່າໄປລະ. ວິທີສະຫຼະເພິ່ນກໍບອກມາກັນແຫຼະ ຄືສິນ ສະມາທິ ປັນຍາຫັ້ນແຫຼະ ທີ່ເຮົາຝຶກຢູ່ທຸກມື້ຫັ້ນແຫຼະ. ສ່ວນຫຼາຍເພິ່ນກໍບອກວິທີສະຫຼະອັນນີ້ ວິທີສະຫຼະນີ້ຄືເອີ້ນວ່າມັກຫັ້ນນະ ທາງ ເພິ່ນບອກແຕ່ໂຕນີ້ ເພິ່ນເນັ້ນຢ້ຳໂຕນີ້ຫຼາຍແມ່ນບໍ່? ທັງໝົດທັງມວນເພິ່ນກໍບອກແຕ່ວິທີ ເຊັ່ນວ່າໃຫ້ທານບໍ ຮັກສາສິນບໍ ປ່ຽນຄວາມຄິດເຫັນໃໝ່ບໍ ຊີ້ນະ. ນີ້ມັນເປັນວິທີສະຫຼະໝົດເດ້ ມັນເປັນທາງເພື່ອຄວາມພົ້ນທຸກໝົດເດ້ ເພື່ອຄວາມໝົດອັດຕາຕົວຕົນທັງໝົດເດ້. ໄອ້ໝົດອັດຕາຕົວຕົນ ຫຼືວ່າບໍ່ຍຶດໝັ້ນຖືໝັ້ນ ຄວາມພົ້ນທຸກ ມັນເປັນຜົນຊື່ໆ. ໂຕນີ້ເພິ່ນວາງໄວ້ຊື່ ແຕ່ວ່າເພິ່ນກໍບໍ່ໄດ້ເວົ້າຫຼາຍ ໄອ້ເລື່ອງນິບພານນີ້ ເລື່ອງຜົນນີ້ ເພິ່ນເວົ້າແຕ່ເລື່ອງເຫດ. ພະພຸດທະເຈົ້າເພິ່ນເວົ້າແຕ່ເລື່ອງເຫດ ສະແດງເລື່ອງເຫດ ບັນຍັດເລື່ອງເຫດ ແກ້ທີ່ເຫດ ດັບທີ່ເຫດ. ເຫດຂອງຄວາມບໍ່ທຸກຄືຫຍັງ? ຄືທີ່ເຮົາຝຶກຫັ້ນແຫຼະ ສິນ ສະມາທິ ປັນຍາ. ເຫດເດ້ ເພິ່ນບອກແຕ່ເລື່ອງເຫດ. ເຫດຂອງຄວາມທຸກຄືຫຍັງ? ນີ້ກໍຄວາມຮັກ ຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະ ນີ້ ເພິ່ນກໍເວົ້າໄປທັງໝົດແຫຼະ ແມ່ນບໍ່? ເຫດຂອງຄວາມທຸກນະ ໂຕນີ້. ເຫດຂອງຄວາມສຸກຄືຫຍັງ? ຕ້ອງໃຫ້ທານ ຕ້ອງເສຍສະຫຼະ ຕ້ອງປະພຶດທຳ. ເພິ່ນກໍໄລ່ມາຫຼາຍຢ່າງ ແບບນີ້ ສະຫຼະແບບນີ້. ສ່ວນເຮົາສະຫຼະຖິ້ມທັງໝົດ ຖິ້ມລູກຖິ້ມເມຍ ອັນມັນເປັນພຽງຮູບແບບພາຍນອກຊື່ໆ ຮູບແບບພາຍນອກ ເພື່ອໃຫ້ເຂົ້າເຖິງຮູບແບບພາຍໃນ. ເອີ້ນວ່າເຮົາຖິ້ມປະເພນີ ເພື່ອເຂົ້າເຖິງຄວາມຈິງຫັ້ນນະ. ພາຍນອກນີ້ເຮົາຍຶດໝັ້ນຖືໝັ້ນຫຼາຍ ເຮົາກໍຈະເຂົ້າພາຍໃນບໍ່ໄດ້ ເຂົ້າແກ່ນມັນບໍ່ໄດ້. ຖ້າເຮົາຍັງມີເປືອກ ເຮົາກໍຈະເບິ່ງແກ່ນມັນບໍ່ເຫັນ. ໃຫ້ຖິ້ມພາຍນອກ ເພິ່ນວ່າຝຶກ ຄືເປັນຂັ້ນຕອນການຝຶກຊື່ໆ. ຝຶກເມື່ອຖິ້ມໄດ້ແລ້ວນີ້ ເຮົາເຫັນທຳພາຍໃນແລ້ວ ເຮົາມີຄວາມສະຫຼະພາຍໃນແລ້ວ ມັນກໍໝົດການຝຶກ. ຝຶກໄດ້ແລ້ວນີ້ ເຮົາກໍບໍ່ຕ້ອງຖິ້ມ ເຮົາກໍໄປຢູ່ນຳເຂົາຄືເກົ່າຫັ້ນແຫຼະ. ເຮົາກໍຢູ່ນຳໂລກຄືເກົ່າ ຄືພະພຸດທະເຈົ້າຫັ້ນແຫຼະ. ເພິ່ນກໍຝຶກສະຫຼະ ຝຶກຖິ້ມຫັ້ນແຫຼະ. ແຕ່ເມື່ອເພິ່ນເຂົ້າເຖິງສັດຈະທຳຄວາມຈິງໄດ້ແລ້ວ ເພິ່ນກໍກັບມາຢູ່ກັບຄົນທຳມະດາຄືເກົ່າ ມາແນະນຳສັ່ງສອນຄົນທຳມະດາຄືເກົ່າ ເປັນແບບນັ້ນ. ແຕ່ການສະຫຼະນີ້ມັນເປັນວິທີປະຕິບັດ ມັນເປັນເຫດໃຫ້ເຂົ້າເຖິງສັດຈະທຳຫັ້ນນະ. ເພິ່ນຈຶ່ງໃຫ້ສະຫຼະ. ແຕ່ກໍ ຂໍໂອກາດ ໂດຍ ຄືອາຈານເວົ້າມື້ໜຶ່ງວ່າໃຫ້ມີຄວາມອົດທົນ ອົດທົນໃນສິ່ງທີ່ໝູ່ເວົ້າ ໝູ່ອີ່ຫຍັງກໍບໍ່ຕ້ອງອັນນີ້ ບໍ່ ອົດເອົາ ບໍ່ ເຖິງມັນຊິເກີດໂທສະກໍແມ່ນອົດເອົາ ບໍ່ໄດ້ ຈັ່ງໃດກ່ອນ. ອົດ ຖືກຕ້ອງ. ມັນເປັນການຂົ່ມໃຈ ມັນເປັນວິທີຝຶກສະຫຼະແບບໜຶ່ງ. ການຝຶກສະຫຼະມັນມີຫຼາຍແບບ ກໍແລ້ວແຕ່ເຮົາຈະເຮັດຈະຝຶກຫັ້ນແຫຼະ. ອົດທົນນີ້ມັນກໍມີຫຼາຍ ອົດທົນ ອົດທົນສິ່ງທີ່ພໍໃຈ ອົດທົນສິ່ງທີ່ບໍ່ພໍໃຈ. ບໍ່ພໍໃຈຄືຫຍັງ? ເຊັ່ນວ່າຄຳດ່າທີ່ບໍ່ມັກ ຮູບພາບທີ່ບໍ່ມັກ ຫຼືວ່າກິ່ນທີ່ບໍ່ມັກ ລົດຊາດທີ່ບໍ່ມັກນີ້ ເມື່ອມັນກະທົບເຮົາແລ້ວນີ້ ໃຈມັນຢາກປະຕິເສດແມ່ນບໍ່? ຄືມັນບໍ່ຕ້ອງການຫັ້ນນະ. ຮູບຂີ້ຮ້າຍມັນກໍບໍ່ຢາກເຫັນ, ສຽງບໍ່ມ່ວນມັນກໍບໍ່ຢາກໄດ້ຟັງນີ້. ເຮົາສັງເກດໃຈຂອງເຮົາ ບໍ່ໃຫ້ມັນມີຄວາມບໍ່ມັກຫັ້ນນະ, ຄວາມຊັງຫັ້ນນະ, ຂົ່ມບໍ່ໃຫ້ມັນໄປມີອາລົມກັບສິ່ງນັ້ນ ກັບສິ່ງທີ່ບໍ່ງາມຫັ້ນນະ. ເມື່ອບໍ່ງາມນີ້ ເຮົາກໍຮັກສາໃຈເຮົາໃຫ້ມັນເປັນປົກກະຕິ, ນີ້ເອີ້ນວ່າອົດທົນໄດ້ແລ້ວ. ເມື່ອວ່າສິ່ງທີ່ງາມເຂົ້າມາ, ສິ່ງທີ່ມ່ວນເຂົ້າມາກະທົບຫູ, ພາບງາມກະທົບຕາ, ເຮົາກໍສູດລົມໃຈຂອງເຮົາໄດ້ເປັນປົກກະຕິ. ບໍ່ມີອາລົມທີ່ຂຶ້ນລົງໄປຕາມຄວາມມັກເມື່ອເຫັນພາບທີ່ງາມ, ບໍ່ມີອາລົມຂຶ້ນລົງໄປຕາມຄວາມຊັງເມື່ອເຫັນພາບທີ່ບໍ່ງາມນະ. ໃຈນີ້ເປັນປົກກະຕິ, ນັ້ນລະຄືເອີ້ນວ່າຄວາມອົດທົນ. ຄວາມອົດທົນ ຫົວໃຈຂອງຄວາມອົດທົນກໍຄືຄວາມເປັນປົກກະຕິຂອງໃຈຫັ້ນແຫຼະ. ນັ້ນລະຄືຍອດຂອງຄວາມອົດທົນ ຄືຄວາມສະຫງົບຫັ້ນນະ. ໃຈມັນສະຫງົບ ເວລາຖືກກະທົບ ມັນກໍສະຫງົບໄດ້. ຖືກກະທົບທາງຕາ, ຫູ, ດັງ, ລີ້ນ, ກາຍ, ສະໝອງ, ກະທົບແລ້ວໃຈເຮົານີ້ ມັນບໍ່ໄຫຼໄປຕາມສິ່ງທີ່ມັນກະທົບຫັ້ນ ດ້ວຍອຳນາດຂອງຄວາມມັກນະ ຫຼືວ່າຄວາມບໍ່ມັກ. ມັນເຫັນ ເຫັນແລ້ວກໍແລ້ວຊີ້ນະ. ບໍ່ມີອາລົມທີ່ໄປພໍໃຈມັນຕໍ່ ຫຼືວ່າບໍ່ພໍໃຈຊັງຊີ້ນະ. ເປັນຈັ່ງຊີ້ຄວາມອົດທົນ. ເອີ້ນວ່າຄຸນນະທຳພາຍນອກນະ ມີຫຼາຍ ເຊັ່ນວ່າ ສີລ ສະມາທິ ປັນຍາ ອົດທົນ ຂັນຕິບໍ ຫຼືວ່າຄວາມພຽນ ຫຼືວ່າສັດທາ ຫຼືວ່າວິລິຍະ ສັດຈະ ໄລ່ໄປໝົດແຫຼະ ມາລວມຢູ່ຈຸດດຽວເດ້. ຍອດຂອງທຳມັນລວມຢູ່ຈຸດດຽວ ຄືອຸເບກຂາຫັ້ນແຫຼະ. ອັນນີ້ທຳຝ່າຍໂລກິຍະຫັ້ນນະ ມັນລວມຢູ່ຈຸດດຽວຄືອຸເບກຂາ. ເມື່ອຜ່ານອຸເບກຂາໄດ້ແລ້ວ ມັນກໍເປັນຂັ້ນໂລກຸດຕະລະ ຄືມັນມີໜຶ່ງດຽວນະ ສັດຈະມີໜຶ່ງດຽວ ໃຈນີ້ມັນຈະເປັນໜຶ່ງດຽວແມ່ນບໍ່? ມັນຈະໝັ້ນຄົງຊີ້ນະ. ສົມມຸດຕອນທີ່ເຮົາເປັນຄົນທຳມະດາ ເຮົາກໍຝຶກຫຼາຍໆຢ່າງແມ່ນບໍ່? ເຊັ່ນວ່າໃນມຸງຄຸນ 38 ມັນກໍມີ ເຊັ່ນວ່າ ບໍ່ຄົບຄົນພານ ຄົບບັນດິດ ບູຊາຄົນທີ່ຄວນບູຊາ ຢູ່ປະເທດສົມຄວນຊີ້ນະ ລ້ຽງດູບິດາມານດາ ສຶກສາຮ່ຳຮຽນ ມີພະຫູສູດ ແລະ ມີວິໄນ ນີ້ບໍ່ ມັນຫຼາຍ. ແຕ່ວ່າເມື່ອເຮົາເຂົ້າເຖິງສັດຈະທຳລະ ມັນມີອັນດຽວເດ້ ສັດຈະທຳ ຄືຄວາມນິ່ງ ຄວາມສະຫງົບຫັ້ນນະ ຄວາມສະຫງົບຂອງໃຈນະ. ຖ້າໃຈສະຫງົບໄດ້ແລ້ວ ຖືວ່າໝົດເລີຍ ຄຸນນະທຳທັງຫຼາຍມັນກະລວມຢູ່ຫັ້ນແຫຼະ ລວມຢູ່ທີ່ຈຸດດຽວ ມັນສະຫງົບ ຄືອຸເບກຂານະ ຄືເຫັນແຫຼະ ມັນຢູ່ຊື່ໆ ທັງພໍໃຈບໍ່ພໍໃຈ ມັນເຫັນສັກແຕ່ວ່າເຫັນ ໄດ້ຍິນສັກແຕ່ວ່າໄດ້ຍິນ ກໍຈົບແລ້ວເດ້ ແມ່ນບໍ່? ຈົບແລ້ວ. ແຕ່ຖ້າເຫັນແລ້ວຍັງເກີດຄວາມພໍໃຈຢູ່ ເຮົາກໍຕ້ອງໄດ້ອົດທົນ ແມ່ນບໍ່? ຖ້າເຮົາເຫັນແລ້ວເຮົາເກີດຄວາມພໍໃຈ ເຮົາຕ້ອງໄດ້ຝືນເດ້ ເຫັນບໍ່? ຝືນໃຫ້ມັນໝົດຄວາມພໍໃຈຫັ້ນນະ. ບັດນີ້ເຮົາໄດ້ເຫັນແລ້ວເກີດຄວາມບໍ່ພໍໃຈຂຶ້ນມາ ເຮົາກໍຕ້ອງໄດ້ຝືນອີກ ມັນຈຶ່ງມີຄວາມອົດທົນຂຶ້ນມາເດ້. ບັດນີ້ເຮົາເຫັນ ບັດນີ້ໃຈເຮົາຢາກຂ້າຊີ້ ເຮົາຈຶ່ງສັງລວມ ສັງລວມບໍ່ຢາກຂ້າ ຫ້າມມັນຂຶ້ນມາ ອັນຈຶ່ງເປັນສິນ. ເມື່ອເຮົາເຫັນແລ້ວເຮົາພິຈາລະນາ ຄວາມພໍໃຈມັນກໍເລີຍດັບໄປ ຫຼືວ່າຄວາມບໍ່ພໍໃຈມັນກໍດັບໄປ ອາໄສການພິຈາລະນານັ້ນ ນີ້ເອີ້ນວ່າປັນຍາ. ນີ້ ສຸດທ້າຍແລ້ວ ຄຸນນະທຳທັງຫຼາຍທັງປວງນີ້ ມັນເຮັດໜ້າທີ່ຂອງມັນ ມັນເຮັດວຽກ ແລ້ວກໍຈົບ ຈົບຢູ່ທີ່ອຸເບກຂາ ຄືຈົບແລ້ວກໍວາງເສີຍຕໍ່ທຳມະຊາດທີ່ມັນເກີດຂຶ້ນຫັ້ນນະ. ເຫັນທຳມະຊາດມັນເກີດຂຶ້ນ ຕັ້ງຢູ່ ດັບໄປ ລະສ່ຳນັ້ນຊື່ ເສີຍໆກັບມັນ ຈົບສ່ຳນັ້ນ ຊື່ວ່າເປັນຜູ້ທີ່ບໍ່ຫວັ່ນໄຫວຫັ້ນນະ. ສຸດຫັ້ນເດ້ ຂັນຕິກໍເພື່ອວ່າອຸເບກຂາຫັ້ນ ປັນຍາກໍເພື່ອວ່າອຸເບກຂາຫັ້ນ ເຮົາຝຶກກໍເພື່ອວ່າໃຫ້ຈິດມັນປົກກະຕິແມ່ນບໍ່? ຈິດເຫັນສັກແຕ່ເຫັນນະ ຄືຈົບການຝຶກອັນນີ້ ບໍ່ຕ້ອງໄປຝຶກແມ່ນບໍ່? ບໍ່ຕ້ອງໃຊ້ຄວາມອົດທົນຫຍັງ ເພາະວ່າມັນບໍ່ຂຶ້ນເດ້ ມັນບໍ່ຂຶ້ນ ມັນບໍ່ພໍໃຈ ຫຼືວ່າຄວາມພໍໃຈມັນກໍບໍ່ມີ ຄວາມອົດທົນມັນກໍບໍ່ຈຳເປັນຕ້ອງມີ ປັນຍາກໍບໍ່ຈຳເປັນຕ້ອງມີ ເພາະວ່າມັນບໍ່ມີກິເລດເດ້ ມັນຈະມີປັນຍາໃຫ້ຫຍັງຊີ້ນະ. ມັນຍັງກົງກັນຂ້າມ ມັນຍັງມີສອງດ້ານຢູ່ ເອີ້ນວ່າໂລກິຍະ ນັ້ນແຫຼະ ໂລກິຍະຫັ້ນແຫຼະ ອັນດຽວເອີ້ນວ່າໂລກຸດຕະລະຫັ້ນແຫຼະ ມັນເປັນແບບນັ້ນ. ແລ້ວກະຂ້ານ້ອຍຖາມອີກ ຄືຂ້ານ້ອຍເຄີຍໄດ້ຍິນຄູບາເວົ້າຕອນຊ່ວງໜຶ່ງທີ່ວ່າຢູ່ໃສກະໄດ້ນະ ແບບບໍ່ເກີດອີ່ຫຍັງທຸກຢ່າງບໍ່ເກີດ ມັນຢູ່ໃສກະຄືຢູ່ໝ່ອງເກົ່າຫັ້ນນະ ຄວາມໝາຍວ່າ ກິເລດຫຍັງກໍບໍ່ຂຶ້ນ ແບບຄວາມໂກດ ຄວາມຫຼົງ ຄວາມພະຍາບາດບຽດບຽນຄົນອື່ນ ມັນກໍບໍ່ມີຫັ້ນນະ. ເອີ້ນວ່າມັນດັບເຫດ ໄອ້ກິເລດ ລາຄະ ໂທສະ ໂມຫະ ມັນເປັນຜົນ ເຮົາດັບເຫດຕົວນັ້ນມັນກໍບໍ່ເກີດຫັ້ນແຫຼະ. ເອີ້ນວ່າເຮົາບໍ່ເຂົ້າໄປຍຶດໃນເຫດມັນ ຄືສົມມຸດເຮົາບໍ່ເຂົ້າໄປຈັບໃນໄຟນີ້ ໄຟມັນກໍບໍ່ຮ້ອນ. ຂ້າພະເຈົ້ານີ້ບໍ່ມີຄວາມຮ້ອນນະ ຂ້າພະເຈົ້ານີ້ມີແຕ່ຄວາມເຢັນນີ້ ນັ້ນເປັນຜົນຊື່ ແຕ່ທີ່ຈິງຄືຄວາມຮ້ອນມັນກໍມາຈາກເຫດ ຄືເຮົາບໍ່ຈັບໄຟນີ້ ເຮົາກໍເລີຍວ່າ ເຮົາບໍ່ຮ້ອນຊື່ ມັນກະເປັນເລື່ອງຂອງເຫດຫັ້ນແຫຼະ ເຮົາດັບເຫດໄດ້ ຜົນມັນຈຶ່ງເວົ້າໄດ້ຫັ້ນນະ ຜົນມັນຈຶ່ງເວົ້າໄດ້ ມັນເປັນທຳມະດາຜົນນີ້. ມີ ມັນກໍເລື່ອງຂອງມີ ມັນກໍເປັນທຳມະດາ ຜູ້ໃດມີຄວາມໂກດ ມັນກໍເປັນຂອງທຳມະດາ ມັນອາໄສເຫດເກີດຄວາມໂກດ. ຜູ້ໃດທີ່ບໍ່ມີຄວາມໂກດ ມັນກໍເປັນເລື່ອງທຳມະດາອີກ ມັນກໍອາໄສເຫດໃນການດັບ ເຫດດັບ ຜົນກໍດັບ ເຫດເກີດ ຜົນກໍເກີດ ມັນເປັນເລື່ອງຂອງສັດຈະທຳຂອງໃຜຂອງລາວຊີ້ນະ. ຂອງຂ້ານ້ອຍມັນກໍເປັນແນວໜຶ່ງ ຂອງຜູ້ນັ້ນມັນກໍເປັນແນວໜຶ່ງ ຂອງຜູ້ນີ້ມັນກໍເປັນແນວໜຶ່ງ ມັນກໍເປັນສັດຈະທຳ ຄວາມຈິງຂອງບຸກຄົນນັ້ນໆ. ແຕ່ວ່າມັນກໍສະແດງຫັ້ນແຫຼະ ສະແດງເພື່ອໃຫ້ເຂົ້າເຖິງ ພະພຸດທະເຈົ້າກໍໄດ້ສະແດງເພື່ອເຂົ້າເຖິງຄວາມຈິງຫັ້ນແຫຼະ ຮູ້ຈັກຄວາມຈິງ ຄືຫຍັງຄວາມຈິງກໍໄດ້ ທຸກຢ່າງມາຈາກເຫດ ດີກໍມາຈາກເຫດ ຊົ່ວກໍມາຈາກເຫດ ດຳກໍມາຈາກເຫດ ຂາວກໍມາຈາກເຫດ ມາຈາກເຫດທັງໝົດ ເຂົ້າໃຈເຫດໄດ້ໝົດລະ ທຸກຢ່າງມັນກໍກາຍເປັນຂອງສົມມຸດທັງໝົດ ສົມມຸດໄດ້ໝົດ ເຮົາເຂົ້າໃຈເຫດ ເປັນຈັ່ງຊັ້ນ ມັນກໍເປັນພາສາຊື່ໆ ພາສານິໄສຊື່ ກໍບໍ່ມີຫຍັງ. ຄືເຮົາຢູ່ໃນໝູ່ຄະນະຫຼາຍແນວ ເຮົາຊິຄວນປະພຶດແນວໃດອາຈານ? ໝູ່ຄະນະ ຖ້າເຮົາ ເອີ້ນຫຍັງເກາະ ຍັງບໍ່ເຂົ້າເຖິງສັດຈະທຳ ທຳມະນີ້ ເຮົາກໍຈະບໍ່ຮູ້ນະ ເອີ້ນວ່າເຮົາຍັງເຊື່ອຕາມປະເພນີນະ ເຮົາກໍເລີຍບໍ່ຮູ້ແນວຈະເຮັດ. ແຕ່ຖ້າເຮົາຮູ້ສັດຈະທຳຄວາມຈິງ ເອີ້ນວ່າເຮົາຮູ້ຫົວໃຈຂອງມັນແລ້ວ ວິທີປະພຶດທາງນອກມັນກໍບໍ່ໄດ້ເປັນບັນຫາຫຍັງ. ແຕ່ນີ້ເຮົາຍັງບໍ່ເຂົ້າເຖິງຄວາມຈິງ ເຮົາກໍເລີຍສັບສົນໃນການປະພຶດພາຍນອກ. ເຊັ່ນວ່າ ເຮົາຈະເຮັດໂຕແນວໃດໃນການເຂົ້າສັງຄົມ ໃນການເຈີໝູ່ເພື່ອນ ໃນການເຈີທັງຫຼາຍທັງປວງນີ້ ກໍເພາະວ່າເຮົາໄປກັງວົນກັບສິ່ງພາຍນອກນະ ເຮົາບໍ່ເບິ່ງໃຈໂຕເອງ ເຮົາບໍ່ເອົາໃຈໂຕເອງ ບໍ່ສັງເກດໃຈໂຕເອງຫັ້ນນະ. ບືນໃຈຕົວເອງ. ໄດ້ເຫັນໃຈຕົວເອງນີ້ແຫຼະ ໄດ້ແລ້ວ ມັນກະເຮັດແນວໃດກະໄດ້ ເຮັດແນວໃດກະໄດ້ ເພາະມັນເປັນນິໄສຂອງເຮົາເດ້ ເຫັນບໍ່? ນິໄສເຮົາເປັນແບບນີ້ ເຮົາກະວາງຕົວແບບນີ້ ສ່ວນຜູ້ອື່ນຍອມຮັບບໍ່ຍອມຮັບນັ້ນ ມັນເປັນເລື່ອງຂອງເຂົາ ມັນເປັນເລື່ອງກິເລດຂອງເຂົາເດ້. ເຮົາໄປກັງວົນແທນເຂົານີ້ ມັນກະເປັນການແບກເພີ່ມ ແບກຕົວຕົນຂອງເຂົາເພີ່ມ. ເຮົາມີຕົວຕົນຂອງເຮົາແລ້ວ ແຕ່ເຮົາໄປແບກຂອງເຂົາເພີ່ມ ມັນກະເປັນຢ່າງນັ້ນ. ຈິງໆ ການປະຕິບັດທຳນີ້ຄືການບໍ່ສົນໃຈຜູ້ອື່ນເດ້. ຜູ້ອື່ນນະ ຜູ້ອື່ນນະພຽງແຕ່ເອົາມາຮຽນຮູ້ຊື່ໆ ເພື່ອຈະສະໜອງ ເພື່ອມາເຫັນຕົວເອງຫັ້ນນະ ເພື່ອມາເຂົ້າໃຈຕົວເອງ ເພື່ອມາສະທ້ອນໃຫ້ເຫັນຕົວເອງວ່າ ເອີ ນິໄສຂອງເຮົາເປັນແບບນີ້. ເມື່ອເປັນແບບນີ້ແລ້ວ ເຮົາກະ ພາຍນອກເຮົາກະພຽງແຕ່ສະແດງ ຄືເຮົາບໍ່ໄປບຽດບຽນ ເຮົາເວົ້າໂດຍເມດຕານະ ເຮົາປະພຶດທາງກາຍໂດຍເມດຕາຕໍ່ກັນ ວາຈາຕໍ່ກັນ ຈິດໃຈກະເມດຕາຕໍ່ກັນ ທາງນອກເປັນຈັ່ງຊີ້ ທາງນອກເອີ້ນວ່າສິນຫັ້ນນະ ທາງນອກ ເຮົາເອົາສິນໃສ່ກັບສັງຄົມ ແຕ່ວ່າພາຍໃນນີ້ ມັນບໍ່ແມ່ນກ່ຽວກັບສິນເດ້ ມັນກ່ຽວກັບນີ້ ຈິດໃຈ ກ່ຽວກັບສະມາທິ ກ່ຽວກັບປັນຍາພຸ້ນເດ້. ຕົວເຮົາມັນຕ້ອງມີຕົວນີ້ ຕ້ອງມີຕົວນີ້ໄປນຳ. ເຮົາຝຶກຕົວເອງນີ້ ໃຫ້ເຫັນທຳມະຂອງພະພຸດທະເຈົ້າຫັ້ນແຫຼະ ເຮົາຈຶ່ງຊິຢູ່ແບບບໍ່ກັງວົນເກີນໄປ ກັງວົນເກີນໄປ. ການທີ່ບໍ່ມີຕົວຕົນນີ້ເດ້ ການບໍ່ມີຕົວຕົນ ບໍ່ມີຕົວຕົນນີ້ ຄືເຮົາບໍ່ມີໂດຍຄວາມເຂົ້າໃຈ ບໍ່ມີໂດຍປັນຍາ. ແຕ່ທີ່ຈິງມັນກະມີຄືເກົ່າຫັ້ນແຫຼະ ແຕ່ວ່າບໍ່ມີໝາຍເຖິງບໍ່ມີກິເລດຫັ້ນນະ ຕົວຕົນກະໄດ້ ບໍ່ມີຄວາມບໍ່ຮູ້ໃນສິ່ງນັ້ນ. ສ່ວນຮ່າງກາຍຂອງເຮົາເນາະ ເຮົາເບິ່ງອີກດ້ານໜຶ່ງນີ້ ມັນມີເນາະ ຮ່າງກາຍເຮົາມັນມີແຂນ ມີຂາ ມີໜ້າ ມີຜົມ ອັນນີ້ດ້ານໜຶ່ງ ບາດນີ້ດ້ານໜຶ່ງກະມັນບໍ່ມີ ແຂນກະບໍ່ແມ່ນເຮົາ ຂາບໍ່ແມ່ນເຮົາ ຕາບໍ່ແມ່ນເຮົານີ້ ແຕ່ມັນມີສອງດ້ານ ຄືມີ ແລະ ບໍ່ມີ. ຄວາມຈິງຂອງສິ່ງທີ່ມີ ຄືຮ່າງກາຍນະ ມັນມີແຂນ ມີຂາ ມີຫິວ ມີໜາວ ມີຮ້ອນ ມັນອາໄສການກິນການຢູ່ ມັນຈຶ່ງຊິດັບຄວາມຮ້ອນຄວາມໜາວໄດ້. ນີ້ຄືສິ່ງທີ່ມີ ນີ້ສິ່ງທີ່ບໍ່ມີ ຄວາມຮ້ອນມັນກະມາຈາກເຫດ ມັນອາໄສໂຕນີ້ ອາໄສຮ່າງກາຍນີ້ສຳຜັດ ມັນກະເລີຍຮູ້ສຶກຄວາມຮ້ອນຂຶ້ນມາ ມັນກະເລີຍມີເວທະນາຂຶ້ນມາ. ນີ້ເປັນຈັ່ງຊີ້ ສິ່ງທີ່ບໍ່ມີເດ້ ສິ່ງທີ່ວ່າງກັບສິ່ງທີ່ບໍ່ວ່າງ. ຕົວຕົນກໍຄືເຮົາຮູ້ ເຮົາເຂົ້າໃຈໃນສິ່ງນັ້ນ ເຂົ້າໃຈໃນສິ່ງທີ່ເຮົາມີນີ້ ເຂົ້າໃຈຕົວຕົນຫັ້ນແຫຼະ ແລະ ເຮົາບໍ່ຫຼົງກັບມັນຫັ້ນນະ ໝາຍເຖິງວ່າເຮົາເຂົ້າໃຈມັນຫັ້ນແຫຼະ. ເອີ້ນວ່າເຮົາເຂົ້າໃຈທຳມະຊາດຂອງມັນນັ້ນແຫຼະ ເອີ້ນວ່າຕົວຕົນບໍ່ມີ. ເຮົາເຂົ້າໃຈທຳມະຊາດຂອງແດດ ແດດມັນກໍຕ້ອງຮ້ອນແມ່ນບໍ່? ເມື່ອເຮົາຮູ້ຈັກທຳມະຊາດຂອງມັນແລ້ວ ເຮົາກໍບໍ່ທຸກ ເພາະມັນຮ້ອນເດ້. ນ້ຳກ້ອນມັນຕ້ອງເຢັນ ເຮົາເຂົ້າໃຈແລ້ວ ເຮົາກໍຈະບໍ່ທຸກກັບມັນ. ຄຳດ່າມັນກໍເປັນແຄ່ສຽງ ເຮົາກໍຈະບໍ່ທຸກກັບມັນ ເຫັນບໍ່? ເຮົາເຂົ້າໃຈທຳມະຊາດເດ້. ຄຳຊົມມັນກໍເປັນແຄ່ສຽງ ເຮົາກໍຈະບໍ່ທຸກກັບມັນ. ຮູບພາບ ກິລິຍາທ່າທາງແບບນັ້ນ ມັກຫຼືບໍ່ມັກ ມັນກໍເປັນແຄ່ຮູບພາບ ເຮົາກໍຈະບໍ່ທຸກກັບມັນ. ນີ້ ມັນກໍເປັນສັກແຕ່ວ່າ ເຮົາກໍບໍ່ທຸກກັບມັນ. ນີ້ເອີ້ນວ່າບໍ່ມີຕົວຕົນເດ້ ຄືບໍ່ມີຄວາມພໍໃຈ ຫຼື ບໍ່ພໍໃຈນະ ໃນກິເລດຫັ້ນນະ. ແຕ່ວ່າມັນກໍຍັງມີຄືເກົ່າ ຍັງກິນ ຍັງໃຊ້ຢູ່ ກິນຍັງໃຊ້ຢູ່. ແຕ່ເຮົາກໍບໍ່ມີໃນສິ່ງນັ້ນ ຄືເຮົາບໍ່ຫຼົງໃນສິ່ງນັ້ນນະ. ເຮົາກິນໂດຍການພິຈາລະນາເຖິງຄຸນ ແລະ ໂທດຂອງມັນ. ກິນເພື່ອຫຍັງ? ສົມມຸດເນາະ ກິນເພື່ອຫຍັງ? ກິນກະໃຫ້ມັນຢູ່ໄດ້ ຍ່າງເດີນໄດ້ ນັ່ງໄດ້ ຫຼືວ່ານັ່ງຂຽນໜັງສືໄດ້. ນີ້ ເຮົາກິນເພື່ອໃຊ້ປະໂຫຍດມັນ. ນີ້ ຄືເຮົາເຕີມນ້ຳມັນນະ ເຮົາໃສ່ລົດ ມື້ນີ້ເຮົາຈະໄປທາດຫຼວງເນາະ ເຮົາກໍ ຖ້າລວງໄດ້ປະມານຈັກລິດ ເຮົາກໍໃສ່ ໄປກັບຈັກລິດ ເຮົາກໍໃສ່ ໄປກັບສ່ຳນັ້ນ ບໍ່ໃຫ້ມັນເກີນໄປ ບໍ່ໃຫ້ມັນຫຼຸດໄປນະ ເພື່ອບໍ່ໃຫ້ມັນລຳບາກ ໃຫ້ເກີດປະໂຫຍດຫັ້ນນະ. ນີ້ເອີ້ນວ່າ ເຮົາບໍ່ມີຕົວຕົນ ເຮົາກໍເອີ້ນວ່າໃສ່ ຮູ້ຈັກມັນ ເຮົາກໍໃສ່ເປັນປະໂຫຍດ ນັ້ນແຫຼະ ເອີ້ນວ່າຄົນທີ່ບໍ່ມີຕົວຕົນ. ຮຽນຮູ້ ທຳອິດເຮົາຮຽນຮູ້ ແລ້ວເຂົ້າໃຈ ເຂົ້າໃຈແລ້ວເຮົາກໍຍອມຮັບ ແລ້ວກໍຢູ່ກັບມັນຊີ້ນະ. ມັນເປັນລັກ ຢູ່ກັບມັນແບບບໍ່ທຸກຫັ້ນນະ. ຍ່າງກໍບໍ່ທຸກ ນັ່ງກໍບໍ່ທຸກ ນອນກໍບໍ່ທຸກ ຢືນກໍບໍ່ທຸກ ເວົ້າກໍບໍ່ທຸກນີ້. ອັນນີ້ເປັນຜູ້ທີ່ບໍ່ມີຕົວຕົນເດ້ ຜູ້ທີ່ບໍ່ມີຕົວຕົນແບບນີ້ ຄືສິ້ນທຸກຫັ້ນນະ. ບັດນີ້ເຮົາກໍຕ້ອງເຂົ້າໃຈອີກ ທຸກມາຈາກໃສ? ກໍມາຈາກຄວາມຢາກຂອງເຮົານີ້. ເຮົາດັບຄວາມຢາກກໍທຸກມັນບໍ່ມີ. ຖ້າຜູ້ໃດບໍ່ທຸກນີ້ກໍສະແດງວ່າບໍ່ມີຕົວຕົນຫັ້ນແຫຼະ ບໍ່ມີຄວາມຢາກ. ຖ້າຄວາມທຸກຍັງມີ ກໍຍັງມີຄວາມຢາກຢູ່. ຜູ້ໃດທີ່ຢູ່ແບບບໍ່ມີຄວາມຢາກຫັ້ນນະ ເອີ້ນວ່າຜູ້ທີ່ບໍ່ມີຕົວຕົນ. ຢາກໃນນີ້ ທີ່ນີ້ຢາກເລື່ອງແນວໃດຂະນ້ອຍ? ຄວາມໝາຍຫັ້ນນະ. ຄວາມຢາກທີ່ປະກອບໄປດ້ວຍຄວາມບໍ່ຮູ້ ຄວາມຢາກທີ່ມັນອາໄສຄວາມບໍ່ຮູ້ນະ ນັ້ນເອີ້ນວ່າຄວາມຢາກທີ່ກໍ່ໃຫ້ທຸກ. ແຕ່ຄວາມຢາກນີ້ມັນຮູ້ຈັກຕົວມັນເອງ ນີ້ ອັນນີ້ບໍ່ທຸກ. ສົມມຸດຢາກເນາະ ເຮົາກິນເຂົ້າເພື່ອຫຍັງນີ້? ກິນເຂົ້າເພື່ອອີ່ມ ເພື່ອຢູ່ໄດ້ ນີ້ເອີ້ນວ່າຢາກແບບຮູ້ເດ້ ເຫັນບໍ່? ຢາກໂດຍປັນຍາເດ້ ເຫັນບໍ່? ອັນນີ້ຢາກໂດຍປັນຍາ ເຮົາກິນແບບບໍ່ໄດ້ພິຈາລະນາເລີຍຊີ້ນະ ກິນແບບບໍ່ໄດ້ພິຈາລະນາ ນອນກໍບໍ່ໄດ້ພິຈາລະນາ ເຮັດ ຄິດເວົ້າກໍບໍ່ໄດ້ພິຈາລະນາ ມັນກໍເລີຍກາຍເປັນໂທດ ມັນກໍເລີຍກາຍເປັນການບຽດບຽນ ທຳລາຍຕົວເອງ ແລະ ຜູ້ອື່ນ. ນີ້ກໍຢາກໂດຍຄວາມບໍ່ຮູ້. ຖ້າຢາກໂດຍຄວາມຮູ້ນີ້ ມັນຈະເກີດແຕ່ຄຸນຢ່າງດຽວ ເກີດປະໂຫຍດຢ່າງດຽວ. ມັນອາໄສການເຫັນຄຸນ ແລະ ໂທດຂອງມັນ. ຢາກໂດຍແບບນີ້ມັນຈຶ່ງຢາກຖືກຕ້ອງ. ຖ້າຢາກແລ້ວບໍ່ໄດ້ຄຳນຶງເຖິງຄຸນ ແລະ ໂທດນະ ເອີ້ນວ່າຢາກແບບຜິດນະ. ຢາກແລ້ວເກີດໂທດຊີ້ນະ ໄປທຳລາຍບຽດບຽນຕົນເອງ ແລະ ຜູ້ອື່ນ. ເອີ້ນວ່າຢາກແບບບໍ່ຮູ້. ຢາກໂຕນີ້ຢາກໄປທຸກນະ ຢາກແບບບໍ່ຮູ້ນີ້. ຖ້າຢາກແບບຮູ້ນີ້ ມັນຢາກແລ້ວບໍ່ທຸກ ເພາະມັນຢູ່ໄດ້ຊອບເດ້. ສ່ວນເຮົາຫິວເນາະ ເຮົາກໍກິນນ້ຳ ບໍ່ທຸກເດ້ ເຫັນບໍ່? ຄືເຮົາຈະບໍ່ຫິວຫັ້ນນະ ເຮົາຢາກ ເຮົາຫິວນ້ຳ ເຮົາຕ້ອງກິນນ້ຳ ເຮົາຫິວເຂົ້າ ເຮົາຕ້ອງກິນເຂົ້ານີ້. ນີ້ຄືຢາກແບບຮູ້ ຄືມັນດັບໄອ້ເຫດຂອງຄວາມທຸກຫັ້ນນະ. ຖ້າຢາກແບບບໍ່ຮູ້ເດ້ ຫິວເດ້ ຫິວກໍເອົາ ເຂົາກໍບໍ່ໄດ້ພິຈາລະນາເດ້ ຫິວມາຈາກໃສກໍກິນຫີນໄປ ຫິວກໍກິນດິນໄປ ຫິວກໍກິນໄມ້ໄປ ສຸດທ້າຍກໍຍັງຫິວຄືເກົ່າ ເຫັນບໍ່? ຍັງບໍ່ຫາຍຄວາມຫິວຈັກເທື່ອ ມັນທຸກຈັ່ງຊີ້. ຫິວ ຢາກແລ້ວກໍບໍ່ມີປັນຍາພິຈາລະນາເຫັນຄຸນ ແລະ ໂທດ ນີ້ເອີ້ນວ່າຢາກໄປທຸກ. ຢາກແລ້ວມີປັນຍາພິຈາລະນາເຫັນຄຸນ ແລະ ໂທດ ນີ້ເອີ້ນວ່າຢາກແບບບໍ່ທຸກ. ເພາະຄວາມທຸກ ຄວາມບໍ່ທຸກນະ ມັນເປັນເລື່ອງຂອງເຫດ ມັນເປັນເລື່ອງຂອງເຫດທັງໝົດ. ຕ້ອງເບິ່ງທີ່ເຫດຢ່າງດຽວ. ເຫດຄືຫຍັງ? ຄືຢາກແລະປະກອບດ້ວຍຫຍັງ? ຢາກແລະປະກອບດ້ວຍຄວາມຮູ້ ຫຼືວ່າຄວາມບໍ່ຮູ້ນະ. ຄຳວ່າຢາກແລະປະກອບດ້ວຍປັນຍາ ຫຼືວ່າຢາກແລ້ວກໍບໍ່ມີປັນຍາຫັ້ນນະ. ຖ້າຢາກແລ້ວເຮົາເຮັດຜິດ ເຊັ່ນວ່າເຮົາໄປປຸ້ນໄປຂ້າເຂົານີ້ ເຮົາກໍຖືກເຂົາຕີເຂົາຈັບນີ້ ຢາກແລ້ວທຸກ ເຫັນບໍ່? ຢາກເຮົາກໍພິຈາລະນາ ເຮັດຈັ່ງໃດເຮົາຈຶ່ງຊິດັບຄວາມຢາກຂອງເຮົາໄດ້? ເຮົາຕ້ອງຫາອາຊີບ ຫາງານ ຫາການທຳ ໃຊ້ເວລາອົດທົນແດ່ໜຶ່ງ. ນີ້ກໍວ່າຢາກແບບບໍ່ທຸກ. ຢາກແບບນີ້ ຢາກແບບຮູ້ກັບບໍ່ຮູ້ນະ ເປັນຈັ່ງຊີ້ຄວາມຢາກ. ບັດນີ້ສົມມຸດວ່າເຮົາຢາກໄປນັ້ນ ຢາກເຮັດຫັ້ນເຮັດນີ້ຫັ້ນນະ ຢາກດີຢາກຫຍັງຫັ້ນນະ ໂຕນີ້ມັນກໍເປັນອັນນັ້ນຄືກັນບໍ່? ຄວາມຢາກນີ້ ເຮົາກໍຕ້ອງເບິ່ງກ່ອນ. ຄວາມຢາກນີ້ ມັນເປັນເຫດຂອງຫຍັງ? ຢາກນີ້ມາເຮັດ ເຮົາຢາກແລ້ວ ເມື່ອເຮົາຢາກແລ້ວ ເຮົາໄປກະທຳສິ່ງນີ້ ໃຫ້ພົ້ນຈາກການທຳສິ່ງນີ້ນະ ມັນເປັນທຸກ ຫຼື ເປັນສຸກ, ມັນເດືອດຮ້ອນຕົນເອງ ຫຼືວ່າບໍ່ເດືອດຮ້ອນນະ, ມັນເດືອດຮ້ອນຜູ້ອື່ນ ຫຼືວ່າມັນບໍ່ເດືອດຮ້ອນ. ມັນເປັນຈັ່ງຊີ້ ຢາກນີ້ ມັນເປັນເຫດໃຫ້ເຮັດທາງກາຍ ວາຈາ ໃຈ. ບາດນີ້ເມື່ອຢາກໄປແລ້ວນີ້ ເຮົາກໍຕ້ອງອາໄສປັນຍາພິຈາລະນາ ເຮົາຢາກແບບນີ້ມັນບໍ່ຖືກ ເຮົາກະດັບ ເຮົາກໍບໍ່ເຮັດ ເຮົາກໍເຮັດຕົວໃໝ່ຊີ້ນະ. ຢາກແບບນີ້ຖືກ ເຮົາກໍເຮັດຊີ້ນະ. ເຊັ່ນວ່າ ເຮົາມີຄວາມສຸກ ເຮົາຕ້ອງພິຈາລະນາ ໄອ້ຄວາມສຸກນີ້ ຄວາມສຸກແບບໃດ? ຄວາມສຸກແບບເສບກາມບໍ? ອາໄສການເບິ່ງ ການຟັງມ່ວນໆບໍນີ້? ຄວາມສຸກໂຕນີ້ມັນບໍ່ແມ່ນຄວາມສຸກນະ ເປັນຄວາມສຸກທີ່ມີຄວາມທຸກນີ້. ອັນນີ້ບໍ່ແມ່ນລະນີ້ ເຮົາພິຈາລະນາໄປອີກ. ຄວາມສຸກຄືຄວາມມັນສະຫງົບຈາກຄວາມດີ້ນລົນກະວົນກະວາຍ ຈາກຄວາມພໍໃຈທາງຕາ ມີຄວາມສະຫງົບຕັ້ງໝັ້ນຢູ່. ຄວາມສຸກໂຕນີ້ເປັນຄວາມສຸກທີ່ຢັ້ງຢືນນີ້. ມັນຢາກແລ້ວມັນພິຈາລະນາ ພິຈາລະນາແລ້ວ ເຫັນຄຸນ ແລະ ໂທດຂອງມັນ ແລ້ວມັນກະເຮັດ. ໂຕນີ້ເປັນຄຸນ ມັນກະເຮັດ ຊີ້ນະ. ມັນກະເຮັດ ຕ້ອງສະຫງົບແບບນີ້ ຕ້ອງສຸກແບບນີ້ຈຶ່ງຖືກຕ້ອງ ມັນກະເຮັດ. ໂຕນີ້ມັນກະເປັນຄວາມຢາກທີ່ມີປັນຍາ ຢາກແລ້ວກໍບໍ່ທຸກ ຜົນທີ່ຕາມມາຄືບໍ່ທຸກນະ ໄປດີນະບໍ. ບາງຄົນນີ້ມີຄວາມຢາກໄປສະຫວັນກໍມີແມ່ນບໍ່? ບາງຄົນມີຄວາມຢາກໄປນິບພານກໍມີ. ບາງຄົນມີຄວາມຢາກໄປພົມກໍມີ ແມ່ນບໍ່? ຄວາມຢາກມີປັນຍາເປັນແບບນີ້ ມັນໄປດີໄດ້ຊີ້ນະ. ຖ້າຢາກແບບບໍ່ມີປັນຍາ ບໍ່ໄດ້ພິຈາລະນາ ບໍ່ໄດ້ໃຄ່ຄວນ ແລ້ວກໍທຳລົງໄປນີ້ ມັນຢາກ ແລ້ວກໍໄປທຸກຫັ້ນນະ ໄປນະລົກ ໄປອະບາຍ ໄປຄຸກ ໄປເຂົ້າຄຸກ ໄປເຂົ້າ ນັ້ນແຫຼະ ສຳເລເກເມົາຫັ້ນນີ້ ກໍເລີຍຢາກແລ້ວ ມັນບໍ່ມີການພິຈາລະນາເຖິງເຫດ ຄືການກະທຳນະ. ເຮັດເປັນຈັ່ງຊີ້ ຜົນທີ່ຕາມມາຄືຫຍັງນີ້ ມັນບໍ່ໄດ້ພິຈາລະນາ ມັນບໍ່ເຫັນຄຸນ ແລະ ໂທດຂອງມັນ ມັນກໍເລີຍເຮັດ ເຮັດແລ້ວຜົນທີ່ຕາມມາຄືຫຍັງ? ຄືຄວາມທຸກນະ ເພາະບໍ່ໄດ້ພິຈາລະນາເດ້. ຄືໄຟມັນຮ້ອນ ເຮົານີ້ຢາກອຸ່ນຢູ່ ແມ່ນບໍ່? ເຮົານີ້ຢາກອຸ່ນ ດຽວນີ້ມັນອາກາດມັນໜາວຊີ້ນະ ເຮົາຢາກອຸ່ນ ແຕ່ເຮົາເຫັນໄຟແລ້ວ ເຮົາບໍ່ທັນໄດ້ພິຈາລະນາຊີ້ນະ ເຮົາໄປຈັບເລີຍຊີ້ນະ ມັນກໍໄໝ້ມືແລ້ວ ມັນຮ້ອນເກີນຫັ້ນເດ້. ເອີ້ນວ່າຢາກແບບບໍ່ຮູ້ ບໍ່ໄດ້ພິຈາລະນານະ ມັນກໍເລີຍບໍ່ໄດ້ພິຈາລະນາເຖິງເຫດຂອງຄວາມທຸກຫັ້ນ ເຫດຂອງສຸກ ແລະ ທຸກ ເຫດຂອງດີ ແລະ ຊົ່ວ ເຫດຂອງບຸນ ແລະ ບາບ ເຫດຂອງຄຸນ ແລະ ໂທດ. ເຮົາຢາກນີ້ແຫຼະ ເຮົາຕ້ອງມີປັນຍາອີກຕົວໜຶ່ງ ໃນການພິຈາລະນາເຖິງຄຸນ ແລະ ໂທດ ເຫດຂອງ ພິຈາລະນາເຫດນະ ເຫດຂອງຄຸນ ແລະ ໂທດ ເຫດຂອງດີ ແລະ ຊົ່ວ ເຫດຂອງສຸກ ແລະ ທຸກ ນີ້ ແລ້ວເຮົາຈຶ່ງກະທຳລົງໄປ ອາໄສການພິຈາລະນາ ເຮັດໂດຍປັນຍານະ ເຮັດໂດຍປັນຍາ ມັນຈຶ່ງຈະເປັນຜົນລັບທີ່ດີ ຄືບໍ່ທຸກ. ບາງຄົນໄປນິບພານອາໄສຄວາມຢາກກໍມີ ໄປພົມມະໂລກ ໄປສະຫວັນ ໄປດີນະ ອາໄສຄວາມຢາກກໍມີ ແຕ່ຢາກຂອງເພິ່ນນະ ປະກອບໄປດ້ວຍປັນຍາ ປະກອບດ້ວຍປັນຍາ ຄືເຮົາຫິວເຂົ້າຫັ້ນແຫຼະ ເຮົາຫິວເຂົ້ານີ້ ເຮົາຫິວເຂົ້າ ເຮົາກໍຕ້ອງມີປັນຍາ ເຊັ່ນວ່າ ເຮົາຫິວເຂົ້າແລ້ວ ເຮົາຕ້ອງປູກເຂົ້າ ຕ້ອງຫົດນ້ຳມັນ ຕ້ອງລ້ຽງດູຂຶ້ນໄປ ແລ້ວກໍກ່ຽວເຂົ້າ ແລ້ວກໍໄປເກັບໄວ້ນີ້ ເຮົາກໍຈຶ່ງໄດ້ກິນເຂົ້າສະບາຍ. ເອີ້ນວ່າຢາກນີ້ມີປັນຍາ ໄດ້ກິນເຂົ້າແລ້ວ ບັດນີ້ເປັນຜົນຂອງມັນ ໄດ້ກິນເຂົ້າແລ້ວສະບາຍ. ບັດນີ້ຢາກແບບບໍ່ມີປັນຍາ ແລ້ວອາໄສໄປເຫັນຂອງເຂົາແລ້ວຢາກໄດ້ ແລ້ວໄປລັກຂະໂມຍເອົາເລີຍ ໄປກັນນັ້ນ ກິນຊົ່ວຄາວຢູ່ ແຕ່ສຸດທ້າຍກໍຖືກເຂົາຈັບເຂົ້າຄຸກ ເຫັນບໍ່? ຢາກແບບບໍ່ໄດ້ພິຈາລະນາຜົນລັບ ມັນກໍເປັນຄວາມທຸກແບບນັ້ນ. ຢາກແລ້ວພິຈາລະນາ ຜົນລັບກໍຄືຄວາມຢູ່ສະບາຍປົກກະຕິ ເຫັນບໍ່? ມັນອາໄສຄວາມຢາກພີ້. ຄວາມຢາກນີ້ ມັນບໍ່ໄດ້ດີ ຫຼື ຊົ່ວເດ້. ຄວາມຢາກນີ້ມັນບໍ່ໄດ້ດີ ຫຼື ຊົ່ວ ແຕ່ໂຕທີ່ຊົ່ວກໍຄືໂຕທີ່ບໍ່ໄດ້ພິຈາລະນານະ. ໂຕທີ່ດີກໍຄືໂຕທີ່ພິຈາລະນາ ແມ່ນບໍ່? ເຫດນີ້ ຄວາມຢາກນີ້ ມັນບໍ່ດີບໍ່ຊົ່ວ ແຕ່ດີຊົ່ວຄືການກະທຳນີ້ ເຮົາກໍກະທຳໄປດ້ວຍ ການຂາດການພິຈາລະນາ ອັນນີ້ ມັນກະຊົ່ວລະ ຊົ່ວທັງໝົດຊີ້ນະ. ຖ້າກະທຳໄປແລ້ວມີການພິຈາລະນາ ມັນກະດີທັງໝົດ ເຫັນບໍ່? ແຕ່ຄວາມຢາກນີ້ເປັນໂຕກະຕຸ້ນ ເປັນໂຕກະຕຸ້ນ. ຄວາມຢາກມັນເປັນພະລັງງານໃນການກະຕຸ້ນ ກະຕຸ້ນ. ໂຕນີ້ມັນເປັນຂອງທີ່ມີຢູ່ເປັນທຳມະດາ. ຄວາມຢາກເລີຍ ມີ ເຫັນເລື່ອງອາຫານ ມັນກໍຢາກເລື່ອງອາຫານ ເພາະມັນສະສົມໃນເລື່ອງນັ້ນ. ເຫັນເລື່ອງຮູບພາບ ມັນກໍຢາກຮູບພາບ ມັນເປັນທຳມະດາ. ແຕ່ວ່າການຢາກຫັ້ນ ເວລາຢາກຫັ້ນ ເຮົາຕ້ອງຢາກດ້ວຍປັນຍານະ ຢ່າໄປຢາກດ້ວຍຄວາມມືດ ຄວາມຫຼົງໃນສິ່ງນັ້ນຫັ້ນນະ ເປັນຈັ່ງຊັ້ນ. ເຊັ່ນວ່າຢາກເວົ້າທຳມະ ມັນກໍຖືກ ເຮົາຢາກສ້າງປະໂຫຍດ ຢາກເຮັດນັ້ນເຮັດນີ້ ເຮັດສິ່ງທີ່ດີ ມັນກໍຖືກຕ້ອງ. ເຮົາຕ້ອງຢາກໃນດ້ານດີວ່າຊັ້ນຊະ ກໍຖືວ່າເປັນປັນຍາ ຢາກດີນະ ຢາກພັດທະນາ ຢາກດີຫັ້ນນະ ຄືປັນຍາ. ຢາກຈະດີແບບໃດນີ້ ເຮົາກໍຕ້ອງປັນຍາລົງໄປອີກ ໃສ່ປັນຍາ. ປັນຍາຄືສິ່ງທີ່ເປັນປະໂຫຍດຫັ້ນແຫຼະ ເຮົາທຳສິ່ງທີ່ເປັນປະໂຫຍດນະ ກໍຖືວ່າເປັນປັນຍາແລ້ວ ເປັນຄວາມຢາກທີ່ດີ. ເຮົາທຳສິ່ງທີ່ເປັນໂທດ ມັນກໍເປັນຄວາມຢາກທີ່ບໍ່ດີ ເປັນພານຫັ້ນນະ ເປັນຄົນທີ່ບໍ່ມີປັນຍາ ເປັນຈັ່ງຊັ້ນ. ແຕ່ຄວາມຢາກນີ້ມັນກໍມີເປັນທຳມະດາ ແຕ່ຕ້ອງມີດ້ວຍປັນຍາ ຫຼືວ່າບໍ່ມີປັນຍາ. ເມື່ອມີປັນຍາກະທຳກຳໄປ ມັນກໍເປັນຜົນດີ, ເມື່ອບໍ່ມີປັນຍາກະທຳກຳໄປ ມັນກໍເປັນຜົນທີ່ບໍ່ດີ ເປັນຜົນທີ່ຊົ່ວ ເປັນທຸກຫັ້ນນະ ມັນເປັນຈັ່ງຊັ້ນ. ເປັນຈັ່ງໃດ ຄູບາ ຈັ່ງໃດ? ຂ້ານ້ອຍກໍຢູ່ພະບາດໂພນຊັນຕອນນີ້. ຍ່າງມາຮອດພະບາດໂພນຊັນແລ້ວ. ອໍ ກໍເລີຍຢາກໂທຖາມແດ່ ອາຈານຢູ່ໃສຊະ? ດຽວນີ້ຢູ່ແຂວງຫົວພັນ ເມືອງຊຳໃຕ້ ບ້ານເຕົ້າຫັ້ນນະ. ເພິ່ນກະເຫັນຂ້ານ້ອຍລົງເຟສວ່າຂ້ານ້ອຍ ຂ້ານ້ອຍເບິ່ງຢູ່ ຂ້ານ້ອຍໂຫຼດມາຢູ່. ຂ້ານ້ອຍກໍລົງຫັ້ນລະ ເຟສ ຢູທູບກໍລົງໃຫ້ຟັງ. ຂ້ານ້ອຍໂຫຼດໃນອັນນັ້ນ ເຟສບຸກອາຈານຢູ່. ໂດຍ ປະມານ 70 ນີ້ແຫຼະ. ຫຶ? 70 ຄລິບນີ້ນະ. ໂຫຼດ ໂຫຼດໄວ້ບໍ່? ໂຫຼດເກັບໄວ້ບໍ່? ໂດຍ ມັນໂຫຼດໄດ້ເນາະ. ໂຫຼດໄດ້ ແລ້ວກະຂ້ານ້ອຍກໍມາເອົາຟັງຫັ້ນນະ ຟັງ. ໂດຍ ຕົວໃດມັນອັນນັ້ນ ແຕ່ມັນກໍຢາກຟັງຄືແຕ່ກ່ອນຫັ້ນໃດ ເຊິ່ງໜ້າຫັ້ນນະ. ໂດຍ ຖ້າເຈີເຊິ່ງໜ້ານີ້ ມັນຈະມີທຳມະອອກມາແບບລະອຽດ ແບບຈັບຈຸດໄດ້ງ່າຍນະ. ຖ້າມັນທາງຫ່າງໄກນີ້ ມັນຈະບໍ່ເຂົ້າໃຈໃນຄວາມຮູ້ສຶກຂອງກັນແລະກັນ ແລ້ວຂ້ານ້ອຍກໍອະທິບາຍ ບາງຄັ້ງມັນກໍອາດຈະບໍ່ຊຶ້ງໃຈເທົ່າຕໍ່ໜ້ານະ ເນາະ ເພາະມັນເປັນທາງໄກແລ້ວ ມັນຈະບໍ່ຮູ້ສຶກເຖິງບັນຫາ ເຖິງເຫດ ເຖິງທີ່ມາທີ່ໄປນະ ມັນກໍເລີຍເຈາະຈິ້ມເຂົ້າໄປ ມັນກໍຍາກ ເພາະມັນມີສິ່ງລົບກວນ ກໍຄືຄວາມກັງວົນໃຈເລື່ອງນັ້ນເລື່ອງນີ້ແດ່ ກັງວົນໃຈເວລາບໍ່ພໍແດ່ ກັງວົນໃຈໂທລະສັບເລື່ອງນັ້ນເລື່ອງນີ້ຊີ້ນະ ມັນມີນິວອນມາກັ້ນ ມັນຫ່ວງ ກໍນິວອນກໍຄືຄວາມຫ່ວງຫັ້ນແຫຼະ ກັງວົນເລື່ອງນັ້ນເລື່ອງນີ້ ກໍນິວອນ ພາສາບາລີເອີ້ນວ່ານິວອນ ແຕ່ສັ້ນໆກໍຄືຄວາມຫ່ວງຫັ້ນແຫຼະ. ເຮົາໄປຜູກພັນແມ່ນບໍ່? ເຮົາໄປຜູກພັນ ເຮົາມີສິ່ງທີ່ມັນຂ້ອງຢູ່ ມັນກໍເລີຍເກີດຄວາມຫ່ວງຂຶ້ນມາ ຄືກັງວົນຫັ້ນນະ ເຮົາຜູກພັນ. ແຕ່ເຮົາເປັນອິດສະຫຼະນີ້ ເຮົາກໍບໍ່ໄດ້ກັງວົນລະ ບໍ່ມີນິວອນ ບໍ່ມີນິວອນ ມັນກໍ ຈິດມັນກໍນິ່ງໄດ້ງ່າຍ ແລ້ວກໍເຂົ້າໃຈທຳມະຊາດຂອງຕົວເອງໄດ້ງ່າຍນະ. ຕອນນີ້ເຮົາເປັນແບບນີ້ເນາະ ເຂົ້າໃຈທຳມະຊາດເດ້ ຄືເຮົາເຂົ້າໃຈວ່າ ຕອນນີ້ເຮົາມີຄວາມກັງວົນ ຕອນນີ້ເຮົາກຳລັງຄິດເລື່ອງນີ້ ໂອ້ ຕອນນີ້ເຮົາກຳລັງເຫັນຄວາມຮູ້ສຶກແບບນັ້ນ ເອີ້ນວ່າມັນເຫັນຕົວເອງຫັ້ນນະ ເອີ້ນວ່າປັນຍາກໍໄດ້ ຍານະທັດສະນະ ຄືເຫັນຕົວເອງ. ຄັນແນວນັ້ນ ມັນເກີດແນວນັ້ນ ມັນດີຢູ່ບໍ່ອາຈານ ຄັນມັນເກີດແບບນັ້ນ? ຄືກໍດີ. ທີ່ຈິງຄຳສອນພຸດທະເຈົ້ານະ ເພິ່ນເວົ້າຖືກໝົດເດ້. ພຽງແຕ່ວ່າເຮົາຈະເຂົ້າເຖິງຫຼືບໍ່ນັ້ນ ອັນນີ້ສຳຄັນທີ່ສຸດເລີຍ. ຄືເພິ່ນເວົ້າຖືກໝົດແຫຼະ ມັນເປັນຄຳເວົ້າທຳມະດາ ທຳມະດາທີ່ເພິ່ນເວົ້າ ຄົນນ້ອຍເວົ້າກໍເປັນແບບນີ້ ໃນພະໄຕປິດົກເພິ່ນກໍເວົ້າ ມັນກໍເປັນແບບນັ້ນແຫຼະ ກໍຄືກັນແຫຼະ ເປັນທຳມະດາ. ທຳມະມັນກໍເປັນເລື່ອງງ່າຍໆຊີ້ນະ ແຕ່ວ່າວິທີເຂົ້າເຖິງນັ້ນ ຈະເຮັດຈັ່ງໃດເຮົາຈຶ່ງຈະເຂົ້າເຖິງ ອັນນີ້ເປັນເລື່ອງທີ່ຍາກເລີຍ. ແຕ່ເຂົ້າເຖິງແລ້ວ ມັນກໍຄືຄວາມທຳມະດາຫັ້ນແຫຼະ ແຕ່ພຽງແຕ່ວ່າຕ່າງແຕ່ວ່າເຮົາເຂົ້າເຖິງມັນຊື່ໆ. ເມື່ອເຂົ້າເຖິງແລ້ວ ເຮົາກໍເວົ້າທຳມະທຳມະດາຄືເກົ່າຫັ້ນແຫຼະ. ບໍ່ ຄືອາຈານເວົ້າມື້ໜຶ່ງ ຄືວ່າເວລາເຮົາຮູ້ວ່າມັນເປັນແນວນີ້ ມັນຮູ້ສຶກແນວນັ້ນແນວນີ້ຫັ້ນນະ ແຕ່ວ່າເຮົາຮູ້ຫັ້ນນະ ແຕ່ວ່າເຮົາກໍບໍ່ໄດ້ເວົ້າອອກໄປ ຫຼືວ່າເຮົາບໍ່ໄດ້ເຮັດຫຍັງຫັ້ນນະ ແຕ່ວ່າມັນຮູ້ ນີ້ມັນກໍ ມັນບໍ່ເປັນການຟຸ້ງສ້ານບໍ່ ຫຼືວ່າຈັ່ງໃດ ຄັນວ່າເຮົາຄິດໄດ້ແນວນັ້ນຫັ້ນນະ? ເຮົາເຫັນ ເຮົາເຫັນຄວາມຟຸ້ງສ້ານ ເຮົາບໍ່ໄດ້ຟຸ້ງສ້ານ ເຮົາເຫັນແລ້ວເຮົາບໍ່ໄດ້ເປັນມັນ ເຫັນບໍ່? ເຫັນຖືກຕ້ອງເດ້ ເຫັນແລ້ວບໍ່ໄດ້ເປັນ. ເມື່ອບໍ່ໄດ້ເປັນ ມັນກໍບໍ່ທຸກ ແມ່ນບໍ່? ເມື່ອບໍ່ທຸກ ຄືມັນບໍ່ກັງວົນ ມັນບໍ່ໄປນຳຫັ້ນນະ. ນີ້ ເຫັນຖືກຕ້ອງເດ້. ບັດນີ້ເພິ່ນໃຫ້ເຫັນແບບນີ້ເລື້ອຍໆຫັ້ນນະ ເຫັນອຸເບກຂາແບບນີ້ ເຫັນຊ້ຳໆ ເຫັນຊ້ຳໆແບບນີ້ ນີ້ເອີ້ນວ່າທາງໄປນິບພານ. ແຕ່ອາໄສການເຫັນທີ່ພຽງພໍເດ້. ຖ້າວ່າເຫັນບໍ່ພຽງພໍນີ້ ດຽວມັນກໍສົງໄສອີກ ມັນກໍໄປອີກ ເອີ້ນວ່າເຫັນບໍ່ພຽງພໍນະ ກຳລັງບໍ່ພໍ. ແຕ່ເຫັນພຽງພໍນີ້ ມັນສະຫຼັດຖິ້ມໝົດເດ້. ເຫັນແລ້ວມັນເຫັນພຽງພໍ ມັນສະສົມການເຫັນແບບນີ້ ໂອ້ ວິທີພົ້ນທຸກມັນເປັນແບບນີ້. ພຽງແຕ່ວ່າເຮົາເຫັນຄວາມຮູ້ສຶກຂອງເຮົາຢ່າງຖືກຕ້ອງນະ ເຮົາບໍ່ຕ້ອງໄປປ່ຽນແປງ ມາເຫັນຢ່າງຖືກຕ້ອງແລ້ວ ມັນກໍສະຫຼັດຖິ້ມເລີຍ ຄວາມຮູ້ສຶກນະ ມັນບໍ່ຕ້ອງການເລີຍ. ບໍ່ຢາກໄປຜູກພັນ ບໍ່ຢາກໄປຫ່ວງ ບໍ່ຢາກໄປອາໄລ ບໍ່ຢາກຄິດ ບໍ່ຢາກຟຸ້ງສ້ານ ບໍ່ຢາກ ມັນເບື່ອໜ່າຍນະ. ນີ້ມັນສະຫຼັດຖິ້ມເລີຍເດ້. ມັນກໍເຫັນແບບເປັນກາງນະ ມັນຍັງຢູ່ແບບປົກກະຕິຫຼາຍກວ່ານີ້. ນີ້ມັນນ້ອມເຂົ້າມາຫາອຸເບກຂາ ແລະ ນ້ອມເຂົ້າຫາຄວາມສະຫງົບ. ນີ້ມັນຊິນ້ອມຈິດໃຈ ມັນຊິນ້ອມ ມັນຊິຖິ້ມຄວາມວຸ່ນວາຍທັງໝົດ ຖິ້ມກາມມັນນະ. ມັນບໍ່ຢາກຜູກ ມັນມີແຕ່ທຸກເດ້. ດຽວກໍກັງວົນ ດຽວຄິດໄປມາກໍກັງວົນ ຄິດໄປດຽວກໍຫ່ວງ ຄິດໄປມັນກໍແຕ່ລະມື້ແຕ່ລະວັນກໍມີແຕ່ຄິດ ຄິດ ຄິດຢູ່ຫັ້ນແຫຼະ. ມື້ໃດວະມັນຈະບໍ່ຄິດຫັ້ນນະ. ນີ້ ມັນກໍເລີ່ມເບື່ອໜ່າຍຈັ່ງຊີ້ ແລ້ວມັນກໍເຫັນ ໂອ້ ຕ້ອງເຫັນ ແລະ ວາງເປັນກາງແບບນີ້ ມັນເປັນທາງພົ້ນທຸກເດ້. ສຸດທ້າຍນີ້ມັນຈະມາເຂົ້າໃຈວ່າ ເຮົາຕ້ອງເຫັນແບບບໍ່ເປັນ ເຫັນ ແລະ ບໍ່ເຂົ້າໄປເປັນມັນ ເຫັນອຸເບກຂາ ເຫັນເປັນອຸເບກຂາ ເຫັນສັງຂານທັງຫຼາຍເກີດຂຶ້ນຕັ້ງໄປ ເຫັນແບບນີ້ ຕ້ອງເຫັນແບບນີ້ ຢູ່ຈຸດສູນນີ້ ຢູ່ຈຸດເດີມນີ້ ເຫັນແບບນີ້ ທາງນີ້ໄປທາງພົ້ນທຸກ ມັນກະຕັ້ງໝັ້ນຢູ່ຫັ້ນເລີຍ ມັນກະຈະເຫັນແບບນີ້ ສຸດທ້າຍມັນກະໄປເລີຍ. ທີ່ຈິງການເຫັນ ມັນເຫັນແບບນີ້ເດ້ ຖືກຕ້ອງແຫຼະ ໄອ້ທີ່ເພິ່ນວ່າເມື່ອກີ້ນີ້. ພຽງແຕ່ວ່າເຮົາບໍ່ເຊື່ອໝັ້ນພຽງພໍ ເຮົາລະຄິດວ່າຕ້ອງເຮັດນັ້ນເຮັດນີ້ຊີ້ນະ ຕ້ອງພິຈາລະນາ ໂດຍ ຕ້ອງພິຈາລະນາ ເວລາມັນເປັນ ທີ່ຈິງທີ່ພິຈາລະນານະ ເພື່ອມາຢູ່ໃຫ້ມັນປ່ອຍວາງຊື່ໆເດ້ ປ່ອຍວາງໃຫ້ມັນເປັນອຸເບກຂາຊື່. ປັນຍາສູງສຸດກໍຄືອຸເບກຂາຫັ້ນແຫຼະ. ເຫັນແລ້ວບໍ່ເປັນ ເຫັນບໍ່? ເຫັນແລ້ວບໍ່ເປັນ ມັນຈຶ່ງບໍ່ທຸກເດ້. ແຕ່ກ່ອນເຮົາເຫັນແລ້ວເປັນ ມັນວຸ່ນວາຍຊີ້ນະ. ບັດນີ້ເຮົາເຈີທຳມະຊາດ ຄືເຫັນແລ້ວບໍ່ເປັນ ໂອ້ ທຳມະຊາດໂຕນີ້ເປັນທຳມະຊາດທີ່ສະຫງົບຈາກສັງຂານທັງປວງ ໂອ້ ທຳມະຊາດໂຕນີ້ເປັນທາງນິບພານ ທຳມະຊາດໂຕນີ້ເປັນທຳມະຊາດທີ່ບໍ່ທຸກ. ນີ້ເຮົາມາເຈີແລ້ວ ໂອ້ ໂຕນີ້ເນາະ ຊີ້ນະ ມັນກໍຈະ ເມື່ອມັນເຈີແລ້ວ ມັນຈະຮູ້ວິທີດອກ. ເມື່ອມັນສະສົມມາຫຼາຍຂຶ້ນ ຫຼາຍຂຶ້ນນີ້ ຄືເຮົາ ເວລາປະຕິບັດທຳນີ້ ທີ່ຈິງເຮົາບໍ່ໄດ້ໄປໜຶ່ງ ສອງ ສາມ ສີ່ເດ້ ເຮົາຢູ່ຈຸດສູນນະ ເລກສູນຫັ້ນນະ. ມັນຊິໄປໜຶ່ງ ເຮົາກໍກັບມາສູນ ມັນຊິໄປສອງ ເຮົາກໍກັບມາສູນ ຢູ່ຈຸດເດີມ ເຫັນຈຸດເດີມ ເຫັນເຫດ ແລ້ວກໍນິບພານກໍຢູ່ຫັ້ນລະ ເລກສູນຫັ້ນແຫຼະ. ມີແຕ່ໃສ່ໃຈວ່າມັນບໍ່ແມ່ນມັນເຮົາເນາະ ມີແຕ່ວ່າ ນັ້ນແຫຼະ ບໍ່ແມ່ນເຮົາ. ຢູ່ຈຸດເດີມຫັ້ນແຫຼະ ນິບພານກໍບ່ອນເກົ່າຫັ້ນແຫຼະ ບໍ່ໄດ້ສະແຫວງຫາທາງອື່ນທາງໄກເດ້. ອັນຖືກ ມັນຖືກ ເຮົາລະຖືກມັນຫຼອກ ເຫັນບໍ່? ຕ້ອງໄປຫາຄວາມສະຫງົບເດ້. ອັນນີ້ຖືກມັນຫຼອກແລ້ວ. ທີ່ຈິງມັນອອກນອກໝົດເລີຍ ມັນໄປໜຶ່ງ ສອງ ສາມ ມັນບໍ່ໄດ້ ເຫັນບໍ່? ທີ່ຈິງມັນຕ້ອງຢູ່ດ້ວຍອຸເບກຂາ ຢູ່ຈຸດສູນນະ ເລກສູນຫັ້ນນະ ບໍ່ຕ້ອງໄປໜຶ່ງ ສອງ ສາມ ສີ່ ຫ້າ ຫົກ ມັນຍາວເດ້. ຖ້າຢູ່ຈຸດເດີມນີ້ ມັນຈະເຫັນເຫດ ແລ້ວມັນດັບທັນທີເລີຍ ປຶບ ດັບເລີຍ ຕັດເລີຍ ຕັດເລີຍ ຕັດເລີຍນີ້ ມັນບໍ່ໄປກໍ່ ໄປວຸ່ນວາຍກັບມັນນີ້ ນີ້ມັນດັບຕັນຫານະ ໂຕນີ້. ໂຕຕັນຫາກໍໝາຍເຖິງວ່າໂຕທີ່ມັນໄປວຸ່ນວາຍກັບມັນຕໍ່ນະ ໄປສ້າງ ໄປປຸງແຕ່ງມັນຕໍ່. ຕັນຫາ ບາງທີມັນກໍປຸງເລີຍ ປຸງແລ້ວກໍຕໍ່ ປຸງກໍຕໍ່ນີ້ ມັນອອກຈາກເລກສູນໝົດແລ້ວບໍ່? ມັນໄປໜຶ່ງ ສອງ ສາມ ໜຶ່ງ ສອງ ສາມ ແລ້ວບໍ່? ຖ້າເຮົາເຫັນຢູ່ຈຸດເດີມ ຈຸດເລກສູນນີ້ ຄວາມປຸງແຕ່ງມັນກໍດັບ. ເມື່ອຄວາມປຸງແຕ່ງດັບ ມັນກໍໝົດແຫຼະ ພົບຊາດກໍດັບທັງໝົດເລີຍ. ເຂົ້າເຖິງນິບພານກໍແບບນີ້ແຫຼະ. ເມື່ອ ບໍ່ຕ້ອງປຸງແຕ່ງເນາະ ບໍ່ຕ້ອງ ຢຸດເລີຍ ຢຸດເລີຍ. ແຮ່ງປຸງແຕ່ງ ແຮ່ງວຸ່ນວາຍເດ້ ແຮ່ງ ຄືອັນນ່າ ແຮ່ງເຂົ້າກັບເນື້ອເລື່ອງຂອງມັນ. ມັນສະແດງປຸງແຕ່ງອອກມາແລ້ວ ເຮົາລະໄປຫຼົງນຳເນື້ອເລື່ອງຊີ້ນະ ສຸດທ້າຍກໍຕ້ອງເຈັບນຳມັນ. ຄືຕອນທີ່ເຮົາເຈີຜູ້ສາວໃໝ່ໆເນາະ ເຮົາເຈີຊີ້ ກໍທຳມະດາ ແຕ່ເຮົາລົມໄປ ລົມໄປ ເຂົ້າໃຈຄວາມຮູ້ສຶກຂອງເຂົາ ເຂົ້າໃຈການຢູ່ຂອງເຂົານີ້ ເຮົາເລີ່ມທຸກນຳເຂົາເດ້ ແມ່ນບໍ່? ເຮົາເລີ່ມທຸກນຳເຂົາເດ້ ກໍເພາະເຮົາໄປຫຼົງນຳເຂົານະ ໄປຫຼົງລຶກນຳເຂົານະ ໄປເອີ້ນວ່າໄປເຂົ້າກັບເນື້ອເລື່ອງຂອງເຂົານີ້ ມັນກໍທຸກເຂົາ. ໄປຮູ້ເລື່ອງຜູ້ນັ້ນ ມັນກໍທຸກເລື່ອງຜູ້ນັ້ນ ແຕ່ຖ້າເຮົາບໍ່ຮູ້ຫຍັງເລີຍນີ້ ມັນກໍບໍ່ທຸກ. ມັນຄືມັນບໍ່ໄດ້ປຸງຕໍ່ນະ ມັນບໍ່ໄດ້ລົງເລິກເຂົ້າໃນເນື້ອເລື່ອງ. ມັນຢູ່ຂອງມັນນະ ຕົວໃຜຕົວມັນຊີ້ນະ. ນີ້ມັນກໍເປັນທຳມະຊາດ ນີ້ເອີ້ນວ່າມັນເປັນເຊັ່ນນັ້ນເອງ. ຕົວເຮົາມັນກໍເປັນແບບນີ້ ເຂົາມັນກໍເປັນແບບນີ້ ເຂົາກໍອາໄສເຫດອາໄສປັດໄຈ ເກີດຂຶ້ນຕັ້ງຢູ່ຕັ້ງໄປ ເຮົາກໍມີເຫດມີປັດໄຈຂອງເຮົາ ເກີດຂຶ້ນຕັ້ງຢູ່ຕັ້ງໄປນີ້. ເຂົ້າໃຈທຳມະຊາດຂອງເຮົາແບບນີ້ ຢູ່ແບບນີ້ ແລ້ວກໍໝົດເດ້. ຮຽນຮູ້ຕົວເອງ ແລ້ວເຂົ້າໃຈຕົວເອງກໍໝົດທຳອິດເດ້ ບໍ່ໄດ້ໄປປ່ຽນແປງຫຍັງທັງສິ້ນເດ້. ເອີ້ນວ່າເຂົ້າໃຈສັນດານຂອງຕົວເອງຫັ້ນນະ. ນີ້ກໍມັນຈຶ່ງຈະບໍ່ມີກິເລດເດ້ ມັນຈຶ່ງໝົດກິເລດເດ້. ຖ້າຍັງບໍ່ເຂົ້າໃຈສັນດານຂອງຕົວເອງນີ້ ກິເລດມັນຍັງມີຢູ່ ຄືມັນຫຼອກຕົວເອງຫັ້ນນະ. ຮຽນຮູ້ຈົນວ່າເຂົ້າໃຈສັນດານຂອງຕົວເອງຫັ້ນແຫຼະ ນັ້ນແຫຼະຄືການປະຕິບັດທຳ ທວນກະແສ ເຂົ້າເບິ່ງທາງໃນນະ ບໍ່ໄປເບິ່ງທາງນອກ ທວນກະແສໃຈຂອງຕົວເອງເຂົ້າມາທາງໃນ. ເປັນຈັ່ງຊັ້ນ. ຂ້ານ້ອຍ ໂດຍ ຂ້ານ້ອຍກໍຮູ້ສຶກວ່າຂ້ານ້ອຍພະຍາຍາມເບິ່ງມັນຫັ້ນນະ ແຕ່ວ່າເວລາມັນປຸງແຕ່ງ ອາຈານວ່າໃຫ້ວ່າ ມັນເບິ່ງມັນຊື່ໆເນາະ ມັນເປັນທຳມະຊາດຂອງມັນບໍ່ ມັນປຸງ ຫຼືວ່າຈັ່ງໃດ? ທີ່ຈິງການປຸງນັ້ນ ມັນເປັນທຳມະຊາດຂອງມັນຢູ່ແລ້ວ ເປັນທຳມະດາຂອງມັນເດ້ ເປັນຕົວປຸງເດ້. ເຮົາຕ້ອງເຂົ້າໃຈວ່າ ໂອ້ ມັນເປັນທຳມະດາຈັ່ງຊີ້ ມັນຕ້ອງຄິດ ໂຕນີ້ກໍຖືວ່າເຫັນແລ້ວເດ້. ນີ້ ແຕ່ຖ້າເຮົາໄປພະຍາຍາມນີ້ ມັນຖືກມັນຫຼອກອີກເດ້ ເຫັນບໍ່? ມັນຫຼອກ ມັນຫຼອກຊ້ຳເດ້ ແຕ່ມັນສະຫຼາດເດ້ ກິເລດມັນບໍ່ໄດ້ໂງ່ເດ້ ວ່າມັນສະຫຼາດເດ້. ຖ້າເຮົາ ສະຕິປັນຍາເຮົາບໍ່ໄວນີ້ ມັນກໍເປັນສັນຍາຄືເກົ່າແຫຼະ. ເຮົາ ໂອ້ ໂຕນີ້ເຮົາຄິດເນາະ ບາດນີ້ເຮົາຊິພະຍາຍາມບໍ່ໃຫ້ມັນຄິດ ກໍຖືກມັນຫຼອກອີກ ເຫັນບໍ່? ຄືເຮົາພະຍາຍາມຫັ້ນນະ ກໍສະແດງວ່າເຮົາຖືກມັນຫຼອກ. ເຮົາເຫັນຄວາມພະຍາຍາມທີ່ມັນຢາກໄປດັບຄວາມຄິດນັ້ນແຫຼະ ນັ້ນແຫຼະຄືຖືກຕ້ອງແລະເປັນທຳ. ເຮົາຕ້ອງເຫັນໂຕພະຍາຍາມເດ້ ຕ້ອງເຫັນຜູ້ເຫັນນີ້ ເມື່ອເອີ້ນວ່າມາເຫັນ ເອົາຄວາມຮູ້ຂອງເຮົາມາຢູ່ຖືກບ່ອນ. ຢູ່ແລ້ວມັນຢຸດການປຸງແຕ່ງຫັ້ນນະ ເຫັນບໍ່? ຢຸດຄວາມຢາກນີ້ ມັນຖືກບ່ອນເດ້. ບາງທີມັນກໍໃຊ້ເວລາເປັນ 10 ນາທີ 20 ນາທີຢູ່ໄດ໋ອາຈານ. ມັນຄືໃຊ້ເວລາເຫິງແທ້ ບາງຄັ້ງບາງຄາວກໍໄດ້. ໂອ້ ໜຶ່ງນີ້ຄວາມພຽນເຮົາບໍ່ຕໍ່ເນື່ອງ ສຳຄັນ ສຳຄັນທີ່ສຸດໂຕນີ້. ເຮົາເຮັດບໍ່ຕໍ່ເນື່ອງ ມັນກໍເລີຍ ສະຕິມັນກໍເລີຍບໍ່ຕໍ່ເນື່ອງ. ເມື່ອສະຕິບໍ່ຕໍ່ເນື່ອງ ປັນຍາມັນກໍເລີຍບໍ່ຕໍ່ເນື່ອງ ມັນກໍໝົດ ດັບບໍ່ໄດ້. ຄວາມພຽນສຳຄັນ ຄວາມພຽນຕ້ອງຕໍ່ເນື່ອງເດ້ ມັນຈຶ່ງຊິມີກຳລັງຂຶ້ນມາ ສະຕິມັນກໍຢຸດ ມັນທັນຫັ້ນນະ ມັນທັນ ໂດຍ ຄວາມປຸງແຕ່ງນະ ມັນທັນ ແລ້ວມັນກໍດັບຄວາມປຸງແຕ່ງເດ້ ທັນຄວາມຄິດຫັ້ນນະ ມັນຊິທັນເດ້ ຖ້າຄວາມພຽນຕໍ່ເນື່ອງເດ້. ຖ້າຄວາມພຽນຢຸດເທື່ອໃດນີ້ ສະຕິກໍລົງໄປເລີຍ ປັນຍາກໍລົງໄປເລີຍນີ້ ໄປບໍ່ໄດ້. ສຸດທ້າຍກໍຈະຖືກຄວາມຄິດນັ້ນຫຼອກຫັ້ນແຫຼະ. ເຮົາບໍ່ຢາກທຸກນີ້ ກໍສະແດງວ່າເຮົາຖືກມັນຫຼອກແລ້ວ. ເຮົາຕ້ອງເຫັນນະ ຜູ້ທີ່ມັນດີ້ນລົນເປັນນະ ຜູ້ທີ່ເວົ້າເປັນນະ ຜູ້ທີ່ພະຍາຍາມ ຜູ້ທີ່ຢາກເຮັດອັນໃດອັນໜຶ່ງໃຫ້ເປັນອັນໃດອັນໜຶ່ງຊີ້ນະ. ຢາກໄປນິບພານເດ້ ຢາກຮູ້ເດ້ ຢາກພົ້ນແບບນີ້ ຢາກພົ້ນຈາກທຸກເດ້. ນີ້ ໂຕນີ້ແຫຼະໂຕເວົ້ານະ. ນີ້ແຫຼະຄືໂຕຕັນຫານີ້ ເຮົາບໍ່ຮູ້ມັນ. ໂຕຕັນຫາບໍ່ແມ່ນຄວາມຢາກເດີ ຂ້ອຍຢາກກິນເຂົ້ານີ້ ເຮົາລະໄປເຫັນຄວາມຢາກຫັ້ນ ແຕ່ວ່າບໍ່ເຫັນຜູ້ເວົ້າພີ້ແມ່ນບໍ່? ນີ້ ມັນຍັງມີຜູ້ເວົ້າພີ້ເດ້ ມີຜູ້ເບື້ອງຫຼັງຫັ້ນນະ ມີເບື້ອງຫຼັງຫັ້ນນະ. ເບື້ອງຫຼັງພີ້ ເຮົາເຫັນວ່າມັນດີຫັ້ນນະ ຄືເຮົາບໍ່ເຫັນມັນຫັ້ນແຫຼະ ເອີ້ນວ່າອະວິຊາ ເຮົາບໍ່ເຫັນໄອ້ໂຕຕັນຫາຂອງຕົວເອງນັ້ນ ເອີ້ນວ່າອະວິຊາ ມີອະວິຊາຫຼາຍ. ຄືເຮົາເຫັນແຕ່ທາງໜ້າພຸ້ນນະ ແຕ່ບໍ່ເຫັນເບື້ອງຫຼັງຊີ້ນະ. ນີ້ເອີ້ນວ່າອະວິຊາປິດກັ້ນຫຼາຍ. ຖ້າເທື່ອໃດທີ່ເຮົາເຫັນໄອ້ຄວາມພະຍາຍາມທີ່ມັນຢາກເຮັດອັນໃດອັນໜຶ່ງນະ ພະຍາຍາມເຮັດອັນນັ້ນບໍ ຢາກພະຍາຍາມປ່ຽນແປງ ຢາກພະຍາຍາມຢາກຮູ້ ພະຍາຍາມຢາກເຫັນ ພະຍາຍາມບໍ່ຢາກຮູ້ ພະຍາຍາມປຽບທຽບນີ້ ພະຍາຍາມອອກຄວາມເຫັນນີ້. ຖ້າເຮົາເຫັນໂຕພະຍາຍາມພີ້ນີ້ ດັບໂຕຄວາມພະຍາຍາມທີ່ອະວິຊາມັນກໍດັບໄປເລີຍນີ້. ໂຕພະຍາຍາມຄືຕັນຫາແຫຼະໂຕນັ້ນ. ເຫັນບໍ່? ເຊັ່ນພົມບັງພູເຂົາ. ໃຫ້ເບິ່ງເຮົາຫຼາຍທີ່ສຸດເນາະ ເບິ່ງຕົວເອງຕະຫຼອດເນາະ. ເບິ່ງຕົວເອງ ຄືຕ້ອງຕໍ່ເນື່ອງ ຕ້ອງຄວາມພຽນ ກໍຄືເອົາສະຕິມາຢູ່ກັບຕົວເອງຫັ້ນແຫຼະ. ຂ້ານ້ອຍຫັ້ນ ມັນເປັນແນວນີ້ອາຈານ ເວລາຂ້ານ້ອຍ ສົມມຸດເວລາຂ້ານ້ອຍກໍຍ່າງເນາະ ຂ້ານ້ອຍກໍຢູ່ກັບລົມຢູ່ຫັ້ນນະ. ແຕ່ວ່າຢູ່ກັບລົມບາງທີມັນກໍຄິດເລື່ອງ ບາງທີມັນກໍຄິດຫັ້ນນະ. ມັນຄິດ ບາງທີມັນກໍວ່າ ໂອ້ ຄັນເຮົາໄດ້ທຳມະແລ້ວ ເຮົາຊິໄປບອກຜູ້ນັ້ນຜູ້ນີ້ ຫຼືວ່າເຮົາ ໂອ້ ມັນເກີດແລ້ວມັນດັບຈັ່ງຊັ້ນຈັ່ງຊີ້ ມັນປຸງໄປຂອງມັນຫັ້ນນະ. ຖືກແລ້ວ. ໜ້າທີ່ເຮົານີ້ ເຮົາມີແຕ່ຮຽນຮູ້ເດ້ ສິ່ງທີ່ເຮົາເຮັດນະ ເຮັດ ເຮົາຢ່າໄປເຮັດຜົນ ເຮົາຢ່າໄປແກ້ໄຂຜົນ ເຮົາຢ່າໄປກະທຳຜົນ. ໜ້າທີ່ເຮົາກະທຳເຫດ ເຫດຄືຫຍັງ? ເຫດຄືການຮຽນຮູ້. ຄືເຮົາຕ້ອງວາງໃຈເຮົາເປັນກາງ ເຮົາຈະຮູ້ໂດຍທີ່ບໍ່ໄປຕັດສິນຫັ້ນນະ ບໍ່ໄປແບ່ງແຍກ ບໍ່ໄປຫຍັງຕົງນີ້ ຄືເຮົາຈະຮູ້ ເຮົາຮູ້ຢູ່ລົມຂອງເຮົາ ຄວາມຄິດມັນຈະເກີດຂຶ້ນກໍຕາມ ເຮົາກໍຮູ້ ມັນຈະປຸງໄປນັ້ນໄປນີ້ກໍຮູ້ ມັນຈະໄປດ່າຜູ້ນັ້ນຜູ້ນີ້ກໍຮູ້ ແຕ່ເຮົາຈະບໍ່ໄປຕໍ່ຍໍຕໍ່ຖຽງກັບມັນນີ້ ແບບນີ້ຄືຈົບແລ້ວເດ້ ເຫັນບໍ່? ມັນຊິຈົບແລ້ວເດ້ ມັນຊິສັ້ນແລ້ວເດ້ ມັນບໍ່ມີເຫດເດ້ ຄືເຮົາບໍ່ໄດ້ໄປຕໍ່ຍໍກັບມັນຫັ້ນນະ. ມັນຊິຄິດຊົ່ວປານໃດກໍຕາມ ມັນຊິໄປດ່າຄູບາອາຈານ ມັນຊິໄປນັ້ນກໍຕາມ ແຕ່ຖ້າເຮົາຍັງຢູ່ຄວາມ ຄືສະຕິເຮົາ ເອີ້ນວ່າຫຍັງເກາະ ຄວາມຮູ້ສຶກເຮົາມັນຍັງຢູ່ກັບຕົວເຮົານີ້ ຖືກຕ້ອງແລ້ວເດ້. ຂໍແຕ່ບໍ່ອອກໄປເນາະອາຈານເນາະ. ແມ່ນແຫຼະ ເພິ່ນບອກແລ້ວ ຄືຈົບໝົດເລີຍ ຄືຈົບໝົດເລີຍ. ຄືມັນຄິດຢູ່ ແຕ່ເຮົາບໍ່ໄປນຳມັນຕິ ນີ້ ມັນກໍດັບ ພົບຊາດກໍໄດ້ ຕົວນັ້ນບໍ່ແມ່ນພົບເດ້. ຄືມັນມີຢູ່ ແຕ່ເຮົາບໍ່ໄດ້ໄປນຳມັນເດ້ ສະແດງວ່າເຮົາກໍບໍ່ໄດ້ໄປນຳມັນ ມັນເປັນແຕ່ພາບຊື່ໆເດ້ ຄືມັນບໍ່ໄດ້ໄປຮ່ວມຫັ້ນນະ ວິນຍານມັນບໍ່ໄດ້ໄປຕັ້ງຢູ່. ມັນມີແຕ່ພາບ ແຕ່ເຮົາບໍ່ໄປນະ ຮ້ອນມີຢູ່ ແຕ່ເຮົາບໍ່ຈັບນະ ແມ່ນບໍ່? ໂດຍ ມັນກໍເປັນທຳມະຊາດຂອງມັນນີ້ ທີ່ສະແດງອອກມາ ພຽງແຕ່ເຮົາຢູ່ກັບຄວາມຮູ້ສຶກຂອງເຮົາ ພໍ ຈົບ ດັບແລ້ວພົບຊາດນະ. ເມື່ອກຳລັງເຮົາພໍ ເຮົາຕ້ອງເຊື່ອໝັ້ນໃນຕົວນີ້ ເຮົາຕ້ອງເຊື່ອໝັ້ນ ອາໄສຄວາມເຊື່ອໝັ້ນ ບໍ່ຊັ້ນມັນຊິດຶງໄປ ແມ່ນບໍ່ ຫັ້ນນະ ເຫັນບໍ່? ແຕ່ສ່ວນຫຼາຍມັນກໍອາໄສຄວາມເຊື່ອໝັ້ນ. ໃນເວລາເຫດເກີດຂຶ້ນແນວໃດແນວໃດ ສົມມຸດວ່າຂ້ານ້ອຍເປັນແນວນີ້ ຂ້ານ້ອຍກໍມັນບໍ່ໄດ້ປຶກສານຳເນາະ ຂ້ານ້ອຍກໍໄດ້ ຄັນຢູ່ນຳອາຈານຍັງໄຄຢູ່ ບໍ່ໄດ້ ມັນເປັນແນວນີ້ ເຫດຈັ່ງຊີ້ຈັ່ງຊີ້ມັນເກີດຂຶ້ນ ມັນກໍ ຂ້ານ້ອຍກໍພໍໄດ້ຊິໄດ້ແກ້ໄຂໄປເລື້ອຍໆຫັ້ນນະ. ມັນກໍຊິໄດ້ລົງເລິກ ກໍໄຄລົງເລິກ. ອັນນີ້ຂ້ານ້ອຍຢູ່ຜູ້ດຽວຢູ່ ກໍຮູ້ຜູ້ດຽວ ບາງເທື່ອກໍວ່າມັນແມ່ນຢູ່ບໍ່ ບາງທີມັນກໍມາເກີດຄວາມສົງໄສອີກ. ທີ່ຈິງ ເມື່ອເຮົາຈັບຈຸດຕົວນີ້ໄດ້ ຄືຂ້ານ້ອຍວ່ານະ ເຮົາຢ່າໄປຄິດກັບມັນ ມັນຄິດ ແຕ່ເຮົາຢ່າໄປຄິດກັບມັນ ຄືເອົາຄວາມຮູ້ສຶກຂອງເຮົາມາຢູ່ກັບອັນໜຶ່ງ ອັນໃດໜຶ່ງຊັ້ນນະ ຢູ່ກັບລົມຫັ້ນນະ ຄວາມຮູ້ສຶກເຮົາຕ້ອງຕັ້ງໝັ້ນຢູ່ລົມ. ມັນຊິຄິດດ່າຜູ້ນັ້ນແບບນັ້ນແບບນີ້ ເລື່ອງລາວຕ່າງໆ ຖ້າຄວາມຮູ້ສຶກເຮົາຢູ່ນີ້ແຫຼະ ເຮົາຢຸດສ່ຳນີ້ໄດ້ ພົບຊາດເຮົາບໍ່ໄດ້ໄປເກີດເດ້ ດັບສ່ຳນີ້ເດ້. ນັ້ນມັນເປັນພຽງແຄ່ຮູບພາບຊື່ໆ ທີ່ມັນສະແດງໄປ ແຕ່ຄວາມຮູ້ສຶກເຮົາບໍ່ໄດ້ໄປນຳມັນ ເຮົາບໍ່ໄດ້ໄປນຳມັນເດ້ ມັນເປັນແຄ່ທີ່ນິມິດຊື່ໆ ແຕ່ວ່າຄວາມຮູ້ສຶກເຮົາ ມັນຢູ່ປັດຈຸບັນນີ້ ມັນຢູ່ກັບຄວາມບໍ່ມີຫຍັງນະ ຄືມັນບໍ່ຕ້ອງການຫຍັງ ມັນບໍ່ໄດ້ໄປເພິ່ງພາອາໄສສິ່ງອື່ນນະ ມັນເພິ່ງລົມຂອງມັນ ມັນເພິ່ງຕົນ ເຫັນບໍ່ ເພິ່ງຕົນເພິ່ງທຳ ມັນກໍດັບສ່ຳນີ້ນີ້ ມັນກໍໄປດີ. ເວລາໄປຂ້ອງ ເຫັນບໍ່ ເມື່ອມັນຄິດຂຶ້ນມາແລ້ວ ເຮົາໄປຄິດນຳມັນນີ້ ເຮົາກັງວົນ ໂອ້ ແມ່ນບໍ່ ແບບນີ້ນະ ເຫັນບໍ່ ສົງໄສ ທຸກຂຶ້ນມາ ເຫັນບໍ່? ຖ້າເຮົາຢູ່ກັບຄວາມຮູ້ສຶກຂອງເຮົານີ້ ຄວາມທຸກມັນກໍມີຂຶ້ນມາຢູ່ ແຕ່ວ່າມັນຊິສັ້ນນະ ມັນຊິບໍ່ໄປຕໍ່ ຄືເຮົາບໍ່ໄດ້ໄປໃຫ້ອາຫານມັນຕໍ່ນະ ນີ້ມັນກໍສັ້ນ ນີ້ສຸດທ້າຍມັນກໍຊິດັບໄປ. ມັນເກີດຂຶ້ນມາແລ້ວມັນກໍຊິດັບໄປ ສຸດທ້າຍມັນກໍສັ້ນລົງ ສັ້ນລົງ ສຸດທ້າຍມັນກໍເຫັນ ໂອ້ ຄວາມຮູ້ສຶກພີ້ສຳຄັນ ນີ້ ເຮັດຕົວນີ້ແລ້ວກໍຈົບ. ມັນກໍຊິສັງລວມເຂົ້າມາ ມັນກໍຊິຢູ່ໃນຄວາມຮູ້ສຶກຂອງຕົວເອງຢ່າງດຽວນະ ມັນຊິຢູ່ແຕ່ໃນຄວາມຮູ້ສຶກ ສຸດທ້າຍມັນກໍຊິເຫັນຕົວເອງ ຄວາມພໍໃຈມັນກໍມາຈາກຄວາມຮູ້ສຶກພີ້ ອາໄສຮູບເກີດຂຶ້ນແລ້ວມັນມີຄວາມຮູ້ສຶກຂຶ້ນມາ ຮູ້ສຶກໄປແລ້ວມັນກໍໄປພໍໃຈ ເປັນຈັ່ງຊັ້ນ ແມ່ນບໍ່? ມັນໄປເລື້ອຍ ຄືສິ່ງທີ່ເຮົາບໍ່ຮູ້ທັນມັນນະ ເອີ້ນວ່າເປັນຕົວອະວິຊາທັງໝົດແຫຼະ ແຕ່ເຮົາຮູ້ທັນ ເຮົາຮູ້ວ່າມັນບໍ່ດີທີນີ້ ມັນກໍເປັນທຳ ມັນກໍເປັນບຸນຫັ້ນນະ ມັນກໍເປັນທຳມະ ມັນບໍ່ແມ່ນກິເລດເດ້. ໄອ້ໂຕທີ່ເຮົາບໍ່ຮູ້ຫັ້ນນະ ເຮົາຄິດວ່າມັນດີນັ້ນນະ ເປັນກິເລດແຫຼະ ເປັນໂຕໃຫຍ່ ເປັນພໍ່ແມ່ມັນແຫຼະຫັ້ນ. ຖ້າເຮົາຮູ້ມັນບໍ່ດີ ເຮົາບໍ່ເຮັດ ແມ່ນບໍ່? ເຮົາຮູ້ວ່າໂຕນີ້ມັນຊົ່ວ ມັນໄປຕົກນະລົກນີ້ ເຮົາບໍ່ເຮັດ ແມ່ນບໍ່? ກໍເພາະວ່າເຮົາຄິດວ່າມັນດີ ເຮົາຄິດວ່າມັນປະເສີດຫັ້ນນະ ນີ້ເຮົາຈຶ່ງເຮັດເດ້. ເຮັດໄປແລ້ວ ບັດນີ້ຜົນມັນກໍນຳໄປທຸກກໍມີ. ເພາະວ່າຫຍັງ? ເພາະເຮົາບໍ່ເບິ່ງສັງເກດຕົວເອງຫັ້ນນະ ເຮົາບໍ່ເບິ່ງຄວາມຮູ້ສຶກຂອງຕົວເອງ ມັນກໍເປັນຈັ່ງຊັ້ນ. ແຕ່ວ່າການໃຊ້ຊີວິດນີ້ ເຮົາກໍເຮັດປົກກະຕິຂອງເຮົາຢູ່ນີ້ແຫຼະເນາະ. ປົກກະຕິ ນິໄສເດີມ ຄືເກົ່າ ເຮັດແບບປົກກະຕິຂອງເຮົາເຄີຍເຮັດເນາະ. ເຄີຍເຮັດ. ອັນນ່າ ສຳຄັນນີ້ ເຮົາຢ່າລືມໂຕນີ້ ຢ່າໄປປ່ຽນແປງ ຕົວເອງກໍຢ່າໄປປ່ຽນແປງ ຜູ້ອື່ນກໍຢ່າໄປປ່ຽນແປງ. ໜ້າທີ່ເຮົາຮຽນຮູ້ ເຂົ້າໃຈ ຍອມຮັບໃນສິ່ງທີ່ຕົວເອງເປັນຫັ້ນນະ ແລ້ວກໍຢູ່ກັບຕົວເອງໃຫ້ໄດ້ ຢູ່ກັບຜູ້ອື່ນໃຫ້ໄດ້ ແບບນີ້ຊື່ປະຕິບັດທຳ. ສົມມຸດວ່າຂ້ານ້ອຍບາງຄ່ຳກໍມັນຢາກຢູ່ ໄປຢູ່ນຳໝູ່ ແຕ່ວ່າຢາກຢູ່ຜູ້ດຽວນະ ແລ້ວກໍບາງທີມັນກໍເກີດກັງວົນເນາະ ຄັນເຮົາບໍ່ໄປເຮັດວຽກກະນຳໝູ່ຄະນະກະ ມັນຊິບໍ່ໄດ້ຕິນີ້ ເຮົານະ ມັນເປັນແນວນັ້ນ ສົມມຸດວ່າແນວນັ້ນ. ເຮົາໄປເຮັດຖືກແລ້ວ ແຕ່ວ່າຄວາມຮູ້ສຶກຂອງເຮົານະ ຢ່າໄປກັບມັນ. ຄວາມຮູ້ສຶກຂອງເຮົານະ ມັນຢູ່ກັບກຳມະຖານຂອງເຮົາຕະຫຼອດເວລາ 24 ຊົ່ວໂມງແຮ່ງດີ ແຕ່ວ່າເຮົາກໍເຮັດໄປຫັ້ນແຫຼະ. ເຮົາຊິຢືນເດີນນັ່ງນອນ ອັນນີ້ເປັນຮູບແບບເດ້ ບໍ່ໄດ້ສຳຄັນ. ເຮົາຈະເຮັດວຽກ ເຮົາຈະເວົ້າ ເຮົາຈະບໍ່ເວົ້າ ເຮົາຢູ່ຜູ້ດຽວ ຢູ່ຫຼາຍຄົນ ຢູ່ນຳໝູ່ ຢູ່ນຳໃຜ ຢູ່ນຳຄົນສູງຄົນຕ່ຳ ຢູ່ຄົນດຳຄົນຂາວນີ້ ມັນເປັນຮູບແບບພາຍນອກເດ້. ໂດຍ ອັນນີ້ເປັນຮູບຊື່ໆ ແຕ່ຄວາມຮູ້ສຶກຂອງເຮົານີ້ຢ່າໄປກັບມັນ. ຄວາມຮູ້ສຶກຂອງເຮົາໃຫ້ຢູ່ກັບປັດຈຸບັນ ຢູ່ກັບລົມຫາຍໃຈຂອງເຮົານັ້ນ ຢູ່ກັບກຳມະຖານ. ເຮົາຢ່າຖິ້ມກຳມະຖານນີ້ ຖິ້ມແລ້ວມັນກໍຈະບໍ່ຮູ້ທິດທາງໄປຫັ້ນແຫຼະ ຈັກເຮັດແນວໃດ ຖືກບໍ່ຜິດບໍ່ນີ້ ເພາະວ່າເຮົາຖິ້ມກຳມະຖານ ເຮົາໄປກັງວົນ ກັງວົນກັບມັນນີ້. ຖ້າເຮົາຢູ່ຄວາມຮູ້ສຶກຂອງເຮົານະ ມັນຈະມີຄວາມເຢັນຕະຫຼອດເວລາ ມັນຢູ່ໂດຍອາລົມຂອງຄວາມສະຫງົບນະ ມັນຢູ່ໃນຄວາມສະຫງົບຫັ້ນນະ ມັນກະເຮັດໄປກະດີ ເວົ້າໄປກະໄດ້ ປັດເດີນກະໄດ້ ນັ່ງຜູ້ດຽວກະໄດ້ ຢູ່ນຳໝູ່ກະໄດ້ ເວົ້າກະໄດ້ ບໍ່ເວົ້າກະໄດ້ ຢູ່ປ່າກະໄດ້ ຢູ່ບ້ານກະໄດ້ ເປັນຫຍັງຄືໄດ້ ເພາະວ່າມັນບໍ່ໄດ້ສົນໃຈເດ້ ມັນຢູ່ໃນຄວາມສະຫງົບຫັ້ນນະ. ເລື່ອງອື່ນເຮັດກະໄດ້ ບໍ່ເຮັດກະໄດ້ຊີ້ນະ ມັນເປັນສັງຄົມ ເຮັດກະໄດ້ ບໍ່ເຮັດກະໄດ້. ແຕ່ສຳຄັນຄວາມຮູ້ສຶກເຮົາຢ່າໄປກັບມັນ ເຮົາຢ່າໄປເກີດກັບມັນ ຢ່າໄປທຸກກັບມັນ ກັງວົນກັບມັນຕໍ່ນະ. ດັບແບບນີ້ ດັບ. ໂອ້ ອາຈານໄຊ ສາທຸ ອາຈານບໍ່ລົງມາບໍ? ກະໜ້າຈະປີໜ້າພຸ້ນແຫຼະ ເພາະວ່າປີນີ້ກໍຈະໄດ້ຈຳຢູ່ແຖວນີ້ແຫຼະ ຢູ່ແຖວນີ້ກ່ອນ. ານ້ອຍ ຄັນແມ່ນຂ້ານ້ອຍໝຸ່ນມາເດ້ ຊິລົງມາຢູ່ບໍ່ລະ? ຖ້າໝຸ່ນໄປກໍຂຶ້ນກັບຜູ້ໝຸ່ນແຫຼະ ມັນຕ້ອງເບິ່ງໄປລະມີປະໂຫຍດກໍໄປ ໄປລະບໍ່ມີປະໂຫຍດນີ້ ໄປລະກໍເຮັດໃຫ້ຜູ້ອື່ນໜັກຈັກ ໜັກໃຈ ເປັນທຸກເດືອດຮ້ອນນີ້ບໍ່ໄປນີ້. ໝຸ່ນມາເທດຫັ້ນນະ. ໝຸ່ນມາເທດ ໝຸ່ນມາເທດກໍໄປ ຖ້ານິມົນໄປກໍໄດ້. ມັນກໍຕ້ອງເບິ່ງວ່າມັນໄດ້ປະໂຫຍດບໍ່ ກໍຕ້ອງເບິ່ງປັດໄຈ. ໂດຍ ກໍໄດ້ ເຮົາກໍຕ້ອງພ້ອມ ຜູ້ຟັງກໍຕ້ອງພ້ອມ ຜູ້ເວົ້າກໍພ້ອມຢູ່ແລ້ວ ຜູ້ເວົ້ານະ ທີນີ້ຜູ້ຟັງຫັ້ນແຫຼະ ມັນເປັນເລື່ອງຂອງຜູ້ຟັງ ເຫດປັດໄຈນີ້ ເຮົາຢາກໄດ້ບຸນ ເຮົາກໍຕ້ອງເປັນຜູ້ຂົນຂວາຍ ເຮົາຢາກໄດ້ຄວາມຮູ້ ເຮົາກໍຕ້ອງເປັນຜູ້ຂົນຂວາຍ ເຮົາຢາກໄດ້ຫຍັງ ເຮົາກໍຕ້ອງເປັນຜູ້ຂົນຂວາຍ. ຢາກໃຫ້ເຂົາເຂົ້າໃຈຄວາມເປັນຈິງແຫຼະອາຈານ. ກໍຖືກແລ້ວ ຖືກຕ້ອງແລ້ວ. ໂດຍ ບໍ່ແມ່ນຫຍັງດອກ ແຄ່ຢາກໃຫ້ເຂົາເຂົ້າໃຈຄວາມເປັນຈິງຂອງຊີວິດຫັ້ນນະ. ຈິງຊີວິດ ພຽງແຕ່ເຮົາມາຮູ້ສຶກ ມາເບິ່ງຢູ່ທີ່ໂຕເອງນະ ໂຕຄວາມຮູ້ສຶກຫັ້ນນະ ເຮົາກໍຈະເຫັນໂລດຄວາມຈິງຂອງໂຕເອງນະ ມັນກໍຈົບສ່ຳນັ້ນ. ໂດຍ ມັນບໍ່ແມ່ນເລື່ອງພາຍນອກເດ້ ບໍ່ແມ່ນເລີຍ. ໂດຍ ມັນເປັນແຄ່ຮູບແບບເນາະອາຈານເນາະ. ຮູບແບບຊື່ໆ ບໍ່ມີຫຍັງ. ໂດຍ ໂດຍ ໂດຍ. ແຕ່ວ່າໄປນຳມັນ ເຮົາກໍຕ້ອງໄປເກີດນຳມັນ ເອີ້ນວ່າຮູບແບບ ມັນນັ້ນເອີ້ນວ່າສັງຂານນະ ຮູບແບບກໍໄດ້. ໂດຍ ຄືເຮົາບໍ່ຮູ້ທັນຮູບແບບນີ້ ເຮົາຈຶ່ງໄປເກີດກັບມັນເດ້. ເມື່ອເຮົາຮູ້ທັນຮູບແບບນີ້ ເຮົາກໍຢຸດການເກີດ ມັນດັບ. ອະວິຊຊາ ເຮົາບໍ່ຮູ້ ບໍ່ຮູ້ຄວາມເຊື່ອ ບໍ່ຮູ້ປະເພນີ ບໍ່ຮູ້ໂລກ ບໍ່ຮູ້ຮ່າງກາຍຕົວເອງ ບໍ່ຮູ້ຈັກ ເຮົາກໍເລີຍຫຼົງນຳມັນ ກໍເລີຍໄປເກີດເປັນທຸກຫັ້ນນະ. ເຮົາເຫັນແລ້ວກໍແລ້ວນີ້ ເຮົາໄປເຮັດວຽກແລ້ວກໍແລ້ວ ຍື່ນແລ້ວກໍແລ້ວ ເວົ້າແລ້ວກໍແລ້ວ ແຕ່ເຮົາບໍ່ທຸກນຳມັນຈັ່ງໃດນີ້ ຄືວ່າເຮົາເຂົ້າໃຈໂລກຫັ້ນນະ. ຖ້າເຮົາເຂົ້າໃຈໂລກນີ້ ເຮົາຈະຢູ່ກັບໂລກແບບບໍ່ທຸກເດ້. ເຂົາຊິດ່າກໍໄດ້ ກໍທຳມະດາ, ເຂົາຊິຕົບກໍໄດ້ ທຳມະດາ, ເຂົາຊິເວົ້າຫຍັງກໍໄດ້ ທຳມະດາ. ຢູ່ກໍໄດ້ ຕາຍກໍໄດ້ ແກ່ກໍໄດ້ ເຈັບກໍໄດ້ ປ່ວຍກໍໄດ້ ເປັນໄຂ້ກໍໄດ້ ທຳມະດາ. ມີກໍກິນ ບໍ່ມີກໍບໍ່ກິນກໍໄດ້ນີ້ ມັນຈະເປັນທຳມະດານີ້. ເພາະມັນ ໂລກມັນເປັນແບບນີ້ຢູ່ແລ້ວນີ້ ເຮົາຈະປະຕິເສດມັນເຮັດຫຍັງ ແມ່ນບໍ່? ການປະຕິເສດນີ້ເອີ້ນວ່າຄວາມບໍ່ຮູ້ຂອງເຮົາເອງ. ມັນແຮ່ງທຸກເພີ່ມເດ້. ການປະຕິເສດນະ ມັນເປັນວິພະວະຕັນຫານະ. ບໍ່ຢາກໄດ້ຍິນແບບນີ້ນະ ມັນເປັນວິພະວະຕັນຫາແລ້ວຫັ້ນ. ບໍ່ຢາກຢູ່ ບໍ່ຢາກເຫັນຜູ້ນີ້ ບໍ່ຢາກເຮັດວຽກຊີ້ນະ. ຂັດ ມັນບໍ່ຢາກ ບໍ່ຢາກໄດ້ ມັນເປັນວິພະວະຕັນຫາ ມັນກໍເປັນຕັນຫາປະເພດໜຶ່ງ ຄວາມຢາກປະເພດໜຶ່ງນະ. ສາທຸ ສາທຸ ຈະເລີນ. ໂອ້ ໂດຍ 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 ຂ້ານ້ອຍກໍຊິພະຍາຍາມໄປອີກ ຂ້ານ້ອຍ. ໂດຍ ໂດຍ.